3 ແລະ ຍັງຢູ່ໃນພາກວຽກງານຂອງລັດຖະບານກັນຢູ່. ໂດຍມື້ນີ້ນີ້ ກອງປະຊຸມຈະໄດ້ມີການພິຈາລະນາວຽກງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ກໍຈະໄດ້ຂຶ້ນສະເໜີບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຖືວ່າກອງປະຊຸມໄດ້ດຳເນີນມາມື້ນີ້ກໍເປັນມື້ທີສາມກັນແລ້ວ. ເຈົ້າ. ນັບຈາກມື້ເປີດກອງປະຊຸມຢ່າງເປັນທາງການກໍຄືໃນວັນທີ 10 ພະຈິກ ຈົນເຖິງມື້ນີ້ເປັນມື້ທີສາມ ແລະ ຈະດຳເນີນໄປຈົນເຖິງວັນທີ 21 ພະຈິກ ກໍຈະມີພິທີປິດຢ່າງເປັນທາງການ. ສະນັ້ນ ທ່ານທຸກທ່ານທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ ຖ້າຫາກວ່າຢາກຈະປະກອບຄຳຄິດເຫັນໃສ່ໃນວາລະຂອງການດຳເນີນກອງປະຊຸມໃນແຕ່ລະວັນ, ທຸກທ່ານກໍສາມາດໂທເຂົ້າມາໄດ້ທີ່ໝາຍເລກສາຍດ່ວນ 156 ຫຼື ຈະສົ່ງຄຳຄິດເຫັນຂອງທຸກທ່ານນັ້ນມາທາງອີເມວ naralao.156@gmail.com ຫຼື ທຸກທ່ານສາມາດຕິດຕາມຮັບຊົມຂໍ້ມູນຂ່າວສານ ວາລະການດຳເນີນກອງປະຊຸມ, ເນື້ອໃນຂອງກອງປະຊຸມໄດ້ທີ່ແອັບລາວນາຂອງສະພາແຫ່ງຊາດ ແລະ ຍັງອີກຊ່ອງທາງໜຶ່ງ ທຸກທ່ານກໍສາມາດຕິດຕາມຮັບຊົມໄດ້ທາງລາຍການພິເສດສະພາແຫ່ງຊາດ ອອກອາກາດໃຫ້ໄດ້ຮັບຊົມກັນທຸກວັນຈັນເຖິງວັນເສົາ, ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງເປັນຕົ້ນໄປ. ນອກຈາກນັ້ນກໍຍັງຈະມີການລາຍງານໃນພາກຂ່າວປະຈຳວັນໃນແຕ່ລະພາກທາງໂທລະພາບແຫ່ງຊາດພ້ອມອີກ. ທ່ານຜູ້ຊົມທີ່ຮັກແພງ, ດັ່ງທີ່ໄດ້ຍົກໃຫ້ເຫັນວ່າໃນ 10 ມື້ທີ່ບໍ່ລວມມື້ລັດຖະການ, ບັນດາສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງກໍຈະໄດ້ສຸມໃສ່ປະກອບຄຳຄິດຄຳເຫັນເຂົ້າໃສ່ບົດລາຍງານຕ່າງໆ, ເຊິ່ງໃນສອງມື້ທີ່ຜ່ານມາຫັ້ນກໍເຫັນວ່າຫຼາຍໆບັນຫາແມ່ນໄດ້ຖືກນຳມາພິຈາລະນາຢູ່ໃນກອງປະຊຸມດັ່ງກ່າວ, ເຊິ່ງຕະຫຼອດໄລຍະຂອງການດຳເນີນກອງປະຊຸມນັ້ນ ບັນດາສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງກໍແມ່ນສຸມໃສ່ປະກອບຄຳຄິດຄຳເຫັນເຂົ້າໃສ່ບົດລາຍງານຂອງລັດຖະບານ, ເຊິ່ງບັນຫາສຳຄັນທີ່ສະເໜີຫັ້ນ ກະແມ່ນລ້ວນແລ້ວແຕ່ເປັນບັນຫາທີ່ຫຍຸ້ງຍາກ ທີ່ພົບກັບອຸປະສັກຕ່າງໆໃນການໃຊ້ຊີວິດປະຈຳວັນ, ເຈົ້າ ໃນການນຳໃຊ້ ໂດຍສະເພາະເສດຖະກິດສັງຄົມໃນສະພາບເປັນຈິງໃນປັດຈຸບັນນີ້. ເຈົ້າ, ສະນັ້ນເນາະ ຖືວ່າຢູ່ທີ່ຫ້ອງປະຊຸມຄະນະຜູ້ແທນ ກໍຄືສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງ ແມ່ນໄດ້ເອົາໃຈໃສ່ເນາະ ດ້ວຍຄວາມຮັບຜິດຊອບສູງໃນການປະກອບຄຳຄິດເຫັນໃນແຕ່ລະບົດລາຍງານທີ່ທາງພາກລັດຖະບານຂຶ້ນລາຍງານ ເຈົ້າ ເພື່ອເຮັດໃຫ້ບົດລາຍງານນີ້ມີຄວາມສົມບູນແບບຂຶ້ນ ແລະ ກະສາມາດຈັດຕັ້ງປະຕິບັດໄດ້. ໂດຍສະເພາະແລ້ວກະຄືທ່ານຜູ້ຊົມ ເພິ່ນໄດ້ມີການສະເໜີໃຫ້ການນຳສະເໜີໃນພາກບົດລາຍງານຂອງລັດຖະບານນັ້ນ ເຊິ່ງບັນດາສະມາຊິກສະພາແຫ່ງຊາດ ເພິ່ນກະໄດ້ສຸມໃສ່ໃນການແກ້ໄຂບັນຫາສຳຄັນ ເຈົ້າ ທີ່ໄດ້ຍົກຂຶ້ນເມື່ອກີ້ນີ້. ໂດຍສະມາຊິກສະພາແຫ່ງຊາດຍັງໄດ້ສະເໜີໃຫ້ລັດຖະບານນີ້ນະ ຫັນລົງກໍ່ສ້າງຮາກຖານພັດທະນາຊົນນະບົດຢ່າງແຂງແຮງ, ໂດຍສະເພາະກະແມ່ນການຈັດຕັ້ງປະຕິບັດມະຕິຂອງພັກ ກໍຄືກົດໝາຍຂອງລັດໃຫ້ເຂັ້ມແຂງ, ພ້ອມທັງສະເໜີໃຫ້ລັດຖະບານນີ້ສືບຕໍ່ແກ້ໄຂບັນຫາທີ່ເຄັ່ງຮ້ອນທາງດ້ານເສດຖະກິດການເງິນ, ທາງດ້ານເສດຖະກິດສັງຄົມ ດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແລ້ວກະຕ້ອງໄດ້ດັດປັບໂຄງປະກອບເສດຖະກິດຂະແໜງການຄືນໃໝ່. ເຈົ້າ ນອກຈາກນັ້ນກະບັນຫາອີກບັນຫາໜຶ່ງທີ່ສະມາຊິກສະພາແຫ່ງຊາດເພິ່ນໄດ້ສະເໜີນັ້ນກະຄື ເລັ່ງດ່ວນໃນການກໍ່ສ້າງ ແລະກະປັບປຸງເສັ້ນທາງໃນທົ່ວປະເທດ ໃນການຕອບໂຕ້ການແກ້ໄຂເລື່ອງໄພພິບັດ ແລະກະບັນຫາອື່ນໆຕື່ມ. ເຈົ້າ, ຖືວ່າເປັນວຽກງານສຳຄັນທີ່ທາງພາກລັດຖະບານເນາະ ຈະຕ້ອງໄດ້ເອົາໃຈໃສ່ໃນການປະກອບຄຳຄິດເຫັນ ໂດຍສະເພາະກໍຄືຮັບເອົາຄຳຄິດເຫັນຈາກສະມາຊິກສະພາແຕ່ລະເຂດເລືອກຕັ້ງ ແລະ ຫຼັກໆກໍຄືຄຳຄິດເຫັນຂອງຄະນະປະທານໃນແຕ່ລະວັນ. ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ທາງດ້ານໃນຫ້ອງປະຊຸມກໍຖືວ່າຜູ້ແທນຈາກແຕ່ລະເຂດເລືອກຕັ້ງກໍໄດ້ເດີນທາງເຂົ້າສູ່ຫ້ອງປະຊຸມເປັນທີ່ຮຽບຮ້ອຍແລ້ວ. ຄະນະປະທານກ້າວເຂົ້າສູ່ຫ້ອງກໍຈະເລີ່ມຕົ້ນວາລະຂອງການດຳເນີນກອງປະຊຸມຢ່າງເປັນທາງການ. ສະນັ້ນເຊີນທ່ານຕິດຕາມຮັບຊົມບັນຍາກາດທາງດ້ານໃນຫ້ອງປະຊຸມ. ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ກະດັ່ງທີ່ໄດ້ຍົກໃຫ້ເຫັນວ່າ ໃນສອງມື້ຜ່ານມາກໍຍັງຢູ່ໃນໄລຍະຂອງພາກການລາຍງານວຽກງານການຈັດຕັ້ງປະຕິບັດວຽກງານການຈັດຕັ້ງປະຕິບັດວຽກງານຂອງລັດຖະບານ ເຊິ່ງມີສາມພາກດ້ວຍກັນ ແລະ ໃນສາມພາກນີ້ ຄືການລາຍງານການຈັດຕັ້ງປະຕິບັດ ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນນີ້ ຖືວ່າມື້ນີ້ນີ້ກໍຈະມີການນຳສະເໜີ ແລະ ບັນດາສະມາຊິກສະພາແຫ່ງຊາດກໍຈະໄດ້ພ້ອມກັນປະກອບຄຳຄິດຄຳເຫັນເຂົ້າໃສ່ບົດລາຍງານດັ່ງກ່າວ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຕະຫຼອດໄລຍະ 5 ປີຜ່ານມານີ້ ເຫັນໄດ້ວ່າມີຄວາມຄືບໜ້າຄືແນວໃດ, ມີການຈັດຕັ້ງປະຕິບັດບັນລຸເປົ້າໝາຍຫຼືບໍ່, ຂໍ້ຫຍຸ້ງຍາກອັນໃດແດ່ທີ່ຈະຕ້ອງໄດ້ສືບຕໍ່ໃນການປັບປຸງ ແລະ ກະປະກອບຄຳຄິດຄຳເຫັນໃສ່. ນອກຈາກນັ້ນກໍແມ່ນແຜນທິດທາງໃນຕໍ່ໜ້ານີ້ວ່າຈະລົງເລິກອັນໃດ, ເຊິ່ງໃນສອງມື້ຜ່ານມາ ດັ່ງທີ່ໄດ້ຍົກໃຫ້ເຫັນຫັ້ນແຫຼະວ່າ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຕ່າງໆ ກະແມ່ນໄດ້ມີການສະເໜີໃຫ້ລັດຖະບານນີ້ໃນການຫັນລົງກໍ່ສ້າງຮາກຖານພັດທະນາຊົນນະບົດຢ່າງແຂງແຮງ, ໂດຍສະເພາະກໍແມ່ນການຈັດຕັ້ງປະຕິບັດມະຕິຂອງພັກ ກໍຄືກົດໝາຍໃນການຈັດຕັ້ງປະຕິບັດບັນດາຂໍ້ຫຍຸ້ງຍາກ ແລ້ວກະເພື່ອເຮັດໃຫ້ວຽກງານຫັ້ນ. ນອກຈາກນັ້ນ ພ້ອມທັງສະເໜີໃຫ້ລັດຖະບານນີ້ສືບຕໍ່ແກ້ໄຂບັນຫາທີ່ເຄັ່ງຮ້ອນທາງດ້ານເສດຖະກິດສັງຄົມ ໂດຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຕ້ອງດັດປັບໂຄງປະກອບເສດຖະກິດ ຂະແໜງການຄືນໃໝ່, ເລັ່ງດ່ວນແຜນການກໍ່ສ້າງ ແລະ ປັບປຸງເສັ້ນທາງໃນທົ່ວປະເທດ. ນອກຈາກນັ້ນກໍແມ່ນການຕອບໂຕ້ການແກ້ໄຂໄພພິບັດທາງທຳມະຊາດ ແລະ ບັນຫາອື່ນໆ. ນອກຈາກນັ້ນທ່ານຜູ້ຊົມ, ນອກຈາກບັນຫາດັ່ງກ່າວແລ້ວ, ສະມາຊິກສະພາແຫ່ງຊາດກໍມີການສະເໜີໃຫ້ສ້າງ ແລະ ປັບປຸງກົດໝາຍນິຕິກຳໃຕ້ກົດໝາຍໃຫ້ຈະແຈ້ງ, ຈັດລະບຽບການປົກຄອງຄືນໃໝ່, ປັບປຸງກົງຈັກໃຫ້ກະທັດຮັດ ເພື່ອໃຫ້ການຈັດຕັ້ງປະຕິບັດວຽກງານນີ້ມີຄວາມຮັດກຸມ, ສອດຄ່ອງກັບແນວທາງນະໂຍບາຍຂອງພັກລັດວາງອອກ. ທັງນີ້ກໍເພື່ອແນໃສ່ໃຫ້ເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ກໍຄື 2026 ຈົນໄປຮອດ 2030. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ອີງຕາມວາລະແລ້ວ ໃນຕອນເຊົ້າຂອງມື້ນີ້ ທ່ານຈະໄດ້ຮັບຊົມເນາະ ການຖ່າຍທອດສົດກ່ຽວກັບການພິຈາລະນາວຽກງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະແລ້ວກໍຄືຈະໄດ້ມີການຂຶ້ນລາຍງານການຈັດຕັ້ງປະຕິບັດວາລະວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະ 5 ປີ ຄືປີ 2021 ຫາປີ 2025 ແລະ ທິດທາງແຜນການໃນຕໍ່ໜ້າ. ໂດຍຄາດວ່າຈະແມ່ນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຈະຂຶ້ນຜ່ານບົດລາຍງານ ແລະ ຖັດຈາກນັ້ນກໍຈະໄດ້ມີການປະກອບຄຳຄິດເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ກັບບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ. ໂດຍຄາດວ່າແມ່ນທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ຈະໄດ້ຂຶ້ນປະກອບຄຳຄິດເຫັນ. ເຈົ້າ, ມື້ນີ້ກໍໂດຍລວມແລ້ວກໍຈະໄດ້ສຸມໃສ່ໃນພາກວຽກງານການຈັດຕັ້ງປະຕິບັດວາລະແຫ່ງຊາດ ແລະກະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທີ່ສະມາຊິກສະພາແຫ່ງຊາດຈະໄດ້ພ້ອມກັນສຸມໃສ່ຕະຫຼອດໄລຍະໜຶ່ງມື້ ເພາະວ່າໃນພາກລັດຖະບານນີ້ແມ່ນມີສາມພາກດ້ວຍກັນທີ່ຈະໄດ້ມີການລາຍງານຢູ່ໃນທີ່ປະຊຸມ, ເຊິ່ງໃນສອງມື້ຜ່ານມາຫັ້ນກໍຜ່ານໄປໃນການບົດລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາປະຈຳປີ 2025, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປະຈຳປີ 2026. ສ່ວນວ່າມື້ນີ້ນີ້ ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ໄລຍະ 5 ປີ ກໍຄືປີ 2021 ມາຮອດ 2025 ແລ້ວກະທິດທາງໃນຕໍ່ໜ້າ. ນອກຈາກນັ້ນກໍຈະໝົດມື້ທີ່ສະມາຊິກສະພາແຫ່ງຊາດຈະໄດ້ພ້ອມກັນຄົ້ນຄວ້າເຂົ້າໃສ່ບົດລາຍງານດັ່ງກ່າວແລ້ວ, ຍັງອີກໜຶ່ງພາກກໍຄືບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກ ແລ້ວກະບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ. ອັນນີ້ຖືວ່າສາມພາກທີ່ຈະໄດ້ລົງເລິກໃນວຽກງານຂອງລັດຖະບານ. ສ່ວນວ່າພາກຕໍ່ໄປກໍຄືພາກວຽກງານຂອງອົງການກວດກາແຫ່ງລັດ ແລະກໍອົງການກວດສອບແຫ່ງລັດນີ້ ກໍແມ່ນຍາວສົມຄວນ ເພັດອຸດົມ. ເຈົ້າ. ເພາະວ່າສະມາຊິກສະພາແຫ່ງຊາດຈະໄດ້ພ້ອມກັນຄົ້ນຄວ້າເຂົ້າໃສ່ບົດລາຍງານ ການຈັດຕັ້ງປະຕິບັດແຜນເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະກະຮ່າງແຜນການເຄື່ອນໄຫວວຽກງານ 5 ປີ ປະຈຳປີ 2026 ຂອງອົງການກວດສອບແຫ່ງລັດ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວໃນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບແຫ່ງລັດ ແລະກະບົດລາຍງານການຈັດຕັ້ງປະຕິບັດແຜນເຄື່ອນໄຫວ 5 ປີ ນັບແຕ່ປະຈຳປີ 2025 2021 ຮອດ 2025 ແລະກະຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ປະຈຳປີ 2026 ຂອງອົງການກວດກາແຫ່ງລັດ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາແຫ່ງລັດ. ສ່ວນວ່າພາກຕໍ່ໄປໃນພາກທີ 3 ໃນຂໍ້ 3 ຫັ້ນ ກໍຄືພາກວຽກງານສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ. ເຈົ້າ, ສຳລັບພາກວຽກງານສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ແມ່ນຈະໄດ້ມີການນຳສະເໜີບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ປະຈຳປີ 2025 ແລະ ຮ່າງແຜນເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງສະພາປະຊາຊົນສູງສຸດ. ເຊິ່ງບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ ປະຈຳປີ 2026 ນີ້ ທາງອົງການໄອຍະການສານປະຊາຊົນສູງສຸດກໍຈະໄດ້ມີການຈັດຕັ້ງປະຕິບັດ ແລະ ຂຶ້ນຜ່ານຮ່າງບົດລາຍງານ. ນອກຈາກນັ້ນກໍຍັງໄດ້ຈະມີການນຳສະເໜີກ່ຽວກັບພາກວຽກງານສະພາແຫ່ງຊາດ, ເຊິ່ງຈະໄດ້ນຳສະເໜີກ່ຽວກັບບົດລາຍງານຂອງການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ພ້ອມດ້ວຍຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງສະພາແຫ່ງຊາດໃນຊຸດທີ 10 ແລະ ກໍຍັງມີບົດລາຍງານການກະກຽມວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ພ້ອມດຽວກັນນີ້ກໍຍັງຈະໄດ້ມີການມອບໃບຢັ້ງຢືນການສຳເລັດໜ້າທີ່ ແລະ ຍ້ອງຍໍໃຫ້ແກ່ສະມາຊິກສະພາແຫ່ງຊາດຊຸດທີ 9. ເຈົ້າ, ນອກຈາກນັ້ນກໍຍັງຈະມີຫຼາຍໆພາກທີ່ຕະຫຼອດໄລຍະຂອງ 10 ມື້ ທີ່ສະມາຊິກສະພາແຫ່ງຊາດຈະໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ ບໍ່ວ່າຈະເປັນບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ສູນກາງແນວລາວສ້າງຊາດ ຕໍ່ວຽກງານຕ່າງໆ, ເຊິ່ງໃນນີ້ນີ້ກໍມີທັງໝົດຢູ່ຫົກບົດດ້ວຍກັນ. ນອກຈາກນັ້ນກໍຍັງຈະມີມະຕິຮັບຮອງເອົາວຽກງານອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດສອງສະບັບດ້ວຍກັນ. ພ້ອມດຽວກັນນີ້ກໍຍັງຈະມີມະຕິຮັບຮອງເອົາວຽກງານສະພາແຫ່ງຊາດ ແລ້ວກະມີສະມາຊິກສະພາແຫ່ງຊາດທີ່ເພິ່ນຈະໄດ້ມີການປະກອບຄຳຄິດຄຳເຫັນໃສ່ ກະເຫັນວ່າຫຼາຍໜ້າວຽກໃນ 10 ມື້ທີ່ສະມາຊິກສະພາແຫ່ງຊາດຈະຕ້ອງໄດ້ພ້ອມກັນຄົ້ນຄວ້າຂຸ້ນຂ້ຽວ ເພາະວ່າໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ນີ້ ເປັນກອງປະຊຸມມ້ວນທ້າຍຂອງສະພາແຫ່ງຊາດຊຸດທີ 9 ເຊິ່ງເປັນກອງປະຊຸມທີ່ມີຄວາມໝາຍສຳຄັນຍິ່ງ ເພາະວ່າຈະໄດ້ມີການທົບທວນຄືນ ປະເມີນຄືນໂດຍລວມຂອງການຈັດຕັ້ງປະຕິບັດວຽກງານຕະຫຼອດໄລຍະທີ່ຜ່ານມາ ແລະ ນອກຈາກນັ້ນກໍແມ່ນແຜນພັດທະນາໃນໄລຍະຕໍ່ໄປ ເພື່ອນຳພາສະພາແຫ່ງຊາດໃນວຽກງານຊຸດຕໍ່ໄປຂອງການດຳເນີນກອງປະຊຸມສະພາແຫ່ງຊາດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ໃນ 2 ມື້ທີ່ຜ່ານມາກັບວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແມ່ນໄດ້ມີຫຼາຍຂໍ້ສະເໜີເນາະ ທາງພາກລັດຖະບານ, ໂດຍສະເພາະກໍຄືທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ມີຂໍ້ສະເໜີເຖິງຄະນະປະຈຳສະພາແຫ່ງຊາດ ມີຢູ່ສາມຂໍ້ສະເໜີທີ່ວ່າທາງຄະນະປະຈຳສະພາແຫ່ງຊາດໄດ້ຂຶ້ນກ່າວໃນບົດລາຍງານກໍຄື ໜຶ່ງ ແມ່ນຂໍອະນຸມັດທາງດ້ານຫຼັກການ ໃຫ້ລັດຖະບານປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນພະນັກງານລັດຖະກອນ, ທະຫານ, ຕຳຫຼວດ, ຄູ ແລະ ພະນັກງານບຳນານ ເພື່ອຈະເລີ່ມຈັດຕັ້ງປະຕິບັດໃນເດືອນມັງກອນປີ 2026 ແລະ ນອກຈາກນີ້ກໍຍັງຂໍໃຫ້ມີການພິຈາລະນາອະນຸມັດທາງດ້ານຫຼັກການໃນການດັດແກ້ງົບປະມານປີ 2025 ເຊິ່ງລັດຖະບານຈະສະເໜີເຖິງສະພາແຫ່ງຊາດ ແລະ ຕໍ່ກັບສອງຂໍ້ສະເໜີຂ້າງເທິງນີ້, ທາງຄະນະປະຈຳສະພາແຫ່ງຊາດໄດ້ເຫັນດີໂດຍພື້ນຖານ, ແຕ່ລະລາຍລະອຽດໃຫ້ສືບຕໍ່ຄົ້ນຄວ້າ ແລະ ມີຄຳເຫັນໃນກອງປະຊຸມຄັ້ງນີ້. ສ່ວນສາມ ແມ່ນສະເໜີບໍ່ລະບຸຫົກຄາດໝາຍດ້ານການເງິນ, ໂດຍສະເພາະກໍຄືອັດຕາແລກປ່ຽນ, ປະລິມານເງິນ M2 ຍອດເງິນທີ່ເຫຼືອຝາກ, ຍອດເງິນສິນເຊື່ອ, ລາຍຮັບເງິນຕາຈາກການສົ່ງອອກ, ສ້າງຕະຫຼາດທຶນໃຫ້ເຂັ້ມແຂງ ແລະ ເຂົ້າໃນມະຕິຂອງສະພາແຫ່ງຊາດ. ເນື່ອງໃນຫຼັກວິຊາການເຫັນວ່າ ການກຳນົດຫຼາຍຕົວຊີ້ວັດອາດບໍ່ສອດຄ່ອງ ແລະ ບໍ່ມີປະສິດທິຜົນເທົ່າທີ່ຄວນ. ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ ກໍຖືວ່າກຽມພ້ອມທີ່ຈະດຳເນີນວາລະຂອງການດຳເນີນກອງປະຊຸມແລ້ວ, ເຊິ່ງເປັນປະທານກອງປະຊຸມໃນມື້ນີ້ກໍຄືທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ສະນັ້ນເຊີນທ່ານຮັບຊົມບັນຍາກາດສົດທາງດ້ານໃນ. ປະມານ 40 ນາທີ, ຂໍເຊີນ. ຂໍຮຽນທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດທີ່ເຄົາລົບນັບຖືຢ່າງສູງ, ຂໍຮຽນບັນດາທ່ານຮອງປະທານສະພາ, ບັນດາທ່ານຄະນະປະຈຳສະພາແຫ່ງຊາດທີ່ເຄົາລົບນັບຖື, ຂໍຮຽນບັນດາທ່ານຜູ້ແທນສະມາຊິກສະພາ, ບັນດາທ່ານສະມາຊິກລັດຖະບານທີ່ເຄົາລົບນັບຖື ແລະ ຮັກແພງ. ຂ້າພະເຈົ້າຂໍຖືເປັນກຽດຕາງໜ້າໃຫ້ລັດຖະບານຂຶ້ນມາລາຍງານຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນ ນັບແຕ່ທ້າຍປີ 2021 ເຖິງປັດຈຸບັນຄື 2025 ຕາມມະຕິສະພາແຫ່ງຊາດ ສະບັບເລກທີ 03/ສປຊ ແລະ ມະຕິ 111/ສປຊ ຕໍ່ສະພາແຫ່ງຊາດ ດັ່ງຕໍ່ໄປນີ້. ຕົວຈິງສະບັບເຕັມຂອງບົດລາຍງານຫັ້ນໄດ້ຢາຍໃຫ້ບັນດາທ່ານສະມາຊິກສະພາແຫ່ງຊາດແລ້ວ. ສະນັ້ນເນື່ອງຈາກເວລາມັນຈຳກັດ, ຂ້າພະເຈົ້າຈະຂໍຍົກເອົາບັນຫາທີ່ພົ້ນເດັ່ນໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນຕໍ່ສະພາແຫ່ງຊາດ ເພື່ອຈະເປັນບ່ອນອີງໃນການສືບຕໍ່ປະກອບຄຳຄິດຄຳເຫັນ ແລະ ການຕີລາຄາການຈັດຕັ້ງປະຕິບັດຕົວຈິງ. ໂດຍອີງໃສ່ມະຕິຂອງສະພາແຫ່ງຊາດ 03 ທີ່ຂ້າພະເຈົ້າໄດ້ຍົກຂຶ້ນຫັ້ນເນາະ, ໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາເສດຖະກິດ ການເງິນຫັ້ນ, ພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດຫ້າໜ້າວຽກຈຸດສຸມ, ເຊິ່ງຂ້າພະເຈົ້າຈະຂໍລາຍງານ ແລະ ກະຕີລາຄາໝາກຜົນຂອງການຈັດຕັ້ງປະຕິບັດຫ້າວຽກງານຈຸດສຸມທີ່ລັດຖະບານໄດ້ສຸມໃສ່ປະຕິບັດຕະຫຼອດໄລຍະ 2021 ຫາ 2025 ໃນປັດຈຸບັນດັ່ງນີ້ເນາະ. ວຽກງານຈຸດສຸມອັນທີໜຶ່ງ ລະແມ່ນການສົ່ງເສີມການຜະລິດ, ການບໍລິການເພື່ອທົດແທນການນຳເຂົ້າ ແລະ ສົ່ງອອກ. ໃນວຽກດັ່ງກ່າວນີ້, ພວກເຮົາໄດ້ສຸມໃສ່ຊຸກຍູ້ການຂະຫຍາຍການຜະລິດ ແລະ ການບໍລິການທີ່ເປັນບຸລິມະສິດຈຳນວນໜຶ່ງ, ເປັນຕົ້ນແມ່ນຂະແໜງການຜະລິດກະສິກຳ ເພື່ອຮັບປະກັນສະບຽງອາຫານ ເຊັ່ນ ເຂົ້າ, ຊີ້ນ, ໄຂ່, ປາ, ເຊິ່ງສາມາດສະໜອງຕໍ່ຄວາມຕ້ອງການຂອງຕະຫຼາດພາຍໃນ, ໂດຍສະເພາະສາມາດຂະຫຍາຍການຜະລິດຫົວອາຫານສັດ ແລະ ສາມາດສະໜອງຕະຫຼາດພາຍໃນໄດ້ເຖິງ 77 ເປີເຊັນ, ເຊິ່ງໃນນັ້ນມະຕິສະພາແຫ່ງຊາດແມ່ນໄດ້ກຳນົດໄວ້ 70 ເປີເຊັນ, ຖືວ່າຈຸດນີ້ກໍໄດ້ສາມາດລື່ນຄາດໝາຍ. ໄດ້ຜະລິດຝຸ່ນ ເຊິ່ງຄາດຄະເນວ່າຮອດປີ 2025 ນີ້ ຈະບັນລຸເຖິງ 1 ລ້ານໂຕນ, ເຊິ່ງກວມເອົາ 50 ເປີເຊັນຂອງຄວາມຕ້ອງການການຊົມໃຊ້ພາຍໃນ, ເຊິ່ງອັນນີ້ກໍໄດ້ຄາດໝາຍເນາະ, ສະພາແຫ່ງຊາດໄດ້ກຳນົດໄວ້ 50 ເປີເຊັນ. ມູນຄ່າການສົ່ງອອກຜະລິດຕະພັນກະສິກຳບັນລຸໄດ້ 7,890 ລ້ານໂດລາສະຫະລັດ ຫຼື ເທົ່າກັບ 1,578 ລ້ານໂດລາສະຫະລັດຕໍ່ປີ, ເຊິ່ງບັນລຸລື່ນແຜນການກຳນົດໄວ້ເຖິງ 31.49 ເປີເຊັນ. ຄາດໝາຍສະພາແຫ່ງຊາດໄດ້ກຳນົດໄວ້ 1.2 ຕື້ໂດລາຕໍ່ປີ, ແຕ່ວ່າພວກເຮົາປະຕິບັດໄດ້ 1.500 ກວ່າລ້ານໂດລາຕໍ່ປີເນາະ. ໃນນັ້ນການສົ່ງອອກພືດ ແລະ ຜະລິດຕະພັນພືດບັນລຸໄດ້ 5,195 ລ້ານໂດລາສະຫະລັດ ຫຼືວ່າປະມານ 1,039 ລ້ານໂດລາສະຫະລັດຕໍ່ປີ. ອັນພົ້ນເດັ່ນແມ່ນການສົ່ງອອກຢາງພາລາ, ມັນຕົ້ນ, ກ້ວຍ, ກາເຟ, ສາລີ. ສຳລັບອຸດສາຫະກຳປຸງແຕ່ງ ເຊັ່ນ ຊີມັງ, ເຫຼັກເສັ້ນ ແລະ ເຫຼັກຮູບປະພັນ, ນ້ຳສີ ແລະ ທໍ່ຢາງ ກໍມີທ່ວງທ່າຂະຫຍາຍໂຕດີຂຶ້ນ, ເຖິງແມ່ນວ່າປະເພດດັ່ງກ່າວນີ້ຍັງບໍ່ທັນສາມາດບັນລຸຄາດໝາຍທີ່ສະພາແຫ່ງຊາດໄດ້ກຳນົດໄວ້, ເຊິ່ງໃນນີ້ມາເບິ່ງແລ້ວ ການຜະລິດຊີມັງນີ້ສາມາດສະໜອງເກີນຄວາມຕ້ອງການຂອງຕະຫຼາດພາຍໃນໄດ້, ເຊິ່ງກວມເອົາເຖິງ 130 ເປີເຊັນ. ອັນນີ້ກໍໝາຍຄວາມວ່າການຜະລິດຊີມັງພວກເຮົາມັນເຫຼືອເນາະ ໃນການສະໜອງພາຍໃນຫັ້ນນະ. ແຕ່ວ່າໃນເວລາດຽວກັນນັ້ນ ການຜະລິດເຫຼັກເສັ້ນເນາະ, ເຫຼັກຮູບປະພັນ, ການຜະລິດທໍ່ຢາງ ເປັນຕົ້ນ ນ້ຳສີເນາະ, ອັນນີ້ນີ້ແມ່ນຖືວ່າຍັງບໍ່ທັນສາມາດບັນລຸໄດ້ຕາມຄາດໝາຍທີ່ສະພາແຫ່ງຊາດໄດ້ກຳນົດໄວ້, ແຕ່ເຖິງວ່າຈະຫຼຸດ ແຕ່ວ່າກໍໃກ້ໆຕາມຄາດໝາຍເນາະ. ສຳລັບຂະແໜງບໍລິການທ່ອງທ່ຽວ ໄດ້ຮັບການສົ່ງເສີມຢ່າງຕັ້ງໜ້າ ໂດຍໄດ້ເປີດປີທ່ອງທ່ຽວໃນປີ 2024 ທີ່ຜ່ານມານີ້ ພ້ອມທັງໄດ້ປັບປຸງໂຄງລ່າງພື້ນຖານອຳນວຍຄວາມສະດວກ, ສ້າງກິດຈະກຳໂຄສະນາການທ່ອງທ່ຽວໃຫ້ຫຼາຍຂຶ້ນ. ສະນັ້ນຈຶ່ງເຮັດໃຫ້ຈຳນວນນັກທ່ອງທ່ຽວຕ່າງປະເທດເພີ່ມຂຶ້ນຢ່າງຕໍ່ເນື່ອງ. ຖ້າພວກເຮົາສົມທຽບໃສ່ຕົວເລກປີ 2022 ນັ້ນ ມີພຽງແຕ່ 1.29 ລ້ານຄົນເນາະ, ແຕ່ວ່າມາຮອດປີ 2024 ນີ້ ມີເຖິງ 4.12 ລ້ານເທື່ອຄົນເນາະ ໃນປີ 2024 ນີ້, ເຊິ່ງສາມາດສ້າງລາຍຮັບໄດ້ເຖິງ 1.4 ຕື້ໂດລາສະຫະລັດເນາະ. ແຕ່ສຳລັບ 9 ເດືອນຕົ້ນປີ 2025 ນີ້ ພວກເຮົາມີນັກທ່ອງທ່ຽວເຂົ້າມາເຖິງ 3.36 ລ້ານເທື່ອຄົນ, ເຊິ່ງເພີ່ມຂຶ້ນເຖິງ 15 ເປີເຊັນ ຖ້າທຽບໃສ່ໃນໄລຍະດຽວຂອງປີຜ່ານມານີ້. ສຳລັບການຈັດຕັ້ງປະຕິບັດໂຄງການຂຸດຄົ້ນແຮ່ແບບທົດລອງ, ຂະແໜງການກ່ຽວຂ້ອງໄດ້ເອົາໃຈໃສ່ຈັດຕັ້ງປະຕິບັດໂຄງການຂຸດຄົ້ນແຮ່ແບບທົດລອງໃນໄລຍະ 2021 ຫາ 2023 ໝາຍຄວາມວ່າໃນໄລຍະ 3 ປີ ພວກເຮົາຈັດຕັ້ງປະຕິບັດການຂຸດແຮ່ແບບທົດລອງ ໂດຍເນັ້ນໃສ່ການສ້າງລາຍຮັບເຂົ້າງົບປະມານ ເພື່ອແກ້ໄຂສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນເນາະ. ອັນນັ້ນແມ່ນສາເຫດຕົ້ນຕໍທີ່ພວກເຮົາໄດ້ອະນຸມັດໃຫ້ມີການຂຸດຄົ້ນແຮ່ແບບທົດລອງ. ແຕ່ວ່າເຖິງຈັ່ງໃດກໍຕາມ, ຕັ້ງແຕ່ປີ 2024 ເປັນຕົ້ນມາ, ບັນດາໂຄງການແຮ່ທົດລອງໄດ້ຫັນເຂົ້າສູ່ລະບົບປົກກະຕິເນາະ ແລະ ໄດ້ມີການປະເມີນດ້ານປະສິດທິພາບ ແລະ ປະສິດທິຜົນຂອງການຈັດຕັ້ງປະຕິບັດໂຄງການ. ໂຄງການແຮ່ທາດແບບທົດລອງທີ່ພວກເຮົາໄດ້ອະນຸມັດ, ລັດຖະບານໄດ້ອະນຸມັດ ທັງໝົດມີ 93 ບໍລິສັດທີ່ໄດ້ດຳເນີນແບບທົດລອງ, ເຊິ່ງກວມເອົາເນື້ອທີ່ເຖິງ 39,866 ເຮັກຕາໃນທົ່ວປະເທດ. ມາຮອດປັດຈຸບັນນີ້ສາມາດຫັນປ່ຽນຈາກຮູບແບບທົດລອງມາເປັນຮູບແບບກົນໄກປົກກະຕິຕາມລະບຽບກົດໝາຍແລ້ວຈຳນວນ 35 ບໍລິສັດເນາະ. ຍັງ ປັດຈຸບັນລະແມ່ນ 18 ບໍລິສັດໄດ້ສະເໜີ ກຳລັງຢູ່ໃນຂັ້ນຕອນຫັນປ່ຽນ ແລະ ກະເຈລະຈາເງື່ອນໄຂ. ມີເຈັດບໍລິສັດຍັງບໍ່ທັນໄດ້ສະເໜີຫັນປ່ຽນໃນຮູບແບບນີ້ເທື່ອເນາະ, ແຕ່ວ່າມີສອງບໍລິສັດໄດ້ສົ່ງຄືນໂຄງການ ແລະ ທັງໝົດໃນ 93 ບໍລິສັດນີ້ມີ 31 ບໍລິສັດ ລະແມ່ນດຳເນີນການກິດຈະກຳຂຸດຄົ້ນແຮ່ຄຳຕົກຂ້ອນ, ເຊິ່ງໃນ 31 ບໍລິສັດນີ້ ລັດຖະບານໄດ້ມີຄຳສັ່ງໃຫ້ໂຈະເນາະ, ໃຫ້ຍົກເລີກ ບໍ່ໃຫ້ດຳເນີນການຂຸດຄົ້ນແຮ່ຄຳຕົກຂ້ອນແລ້ວ. ສະນັ້ນ ນອກຈາກໄດ້ມີການປັບປ່ຽນຈາກໂຄງການທົດລອງເປັນໂຄງການປົກກະຕິແລ້ວ, ລັດຖະບານຍັງໄດ້ສຳເລັດການຈັດປະເພດໂຄງການລົງທຶນດ້ານບໍ່ແຮ່ແບບທົດລອງ, ເຊິ່ງໃນການຈັດປະເພດນີ້ ພວກເຮົາໄດ້ກຳນົດຈັດມີຫົກປະເພດທັງໝົດ, ມີປະເພດດີທີ່ສຸດ, ດີຫຼາຍ, ປະເພດດີ, ປະເພດດີປານກາງ, ປະເພດອ່ອນ ແລະ ປະເພດອ່ອນທີ່ສຸດເນາະ, ມີຫົກປະເພດ. ເຊິ່ງໃນບັນດາ 93 ໂຄງການ ຫຼືວ່າ 93 ບໍລິສັດທີ່ໄດ້ຮັບການອະນຸມັດນີ້ ຜ່ານການປະເມີນເນາະ ຕົວຈິງ ປະເພດດີທີ່ສຸດນີ້ຖືວ່າບໍ່ມີເນາະ, ປະເພດດີຫຼາຍນີ້ມີແປດບໍລິສັດ ແປດໂຄງການ, ປະເພດດີມີ 17, ປະເພດດີປານກາງລະມີ 43 ລະປະເພດອ່ອນມີ 25, ປະເພດອ່ອນທີ່ສຸດນີ້ບໍ່ມີເນາະ. ອັນນັ້ນແມ່ນພວກເຮົາໄດ້ສຳເລັດການປະເມີນ ການຕີລາຄານະ. ສະນັ້ນ ບັດນີ້ຂໍຕີລາຄາເລື່ອງການຈັດຕັ້ງປະຕິບັດໂຄງການບໍ່ແຮ່ແບບທົດລອງນີ້ ຄວາມຫຍຸ້ງຍາກ ສິ່ງທ້າທາຍແນວໃດ? ພວກເຮົາຕີລາຄາວ່າ ບັນດາບໍລິສັດລົງທຶນສ່ວນຫຼາຍນະ ບໍ່ປະຕິບັດຕາມມາດຖານເງື່ອນໄຂຂອງການລົງທຶນແຮ່ທາດ ແລະ ຫຼາຍໂຄງການບໍ່ໄດ້ດຳເນີນຕາມເຕັກນິກວິຊາການເນາະ. ຂາດການຄົ້ນຄວ້າຢ່າງເລິກເຊິ່ງ, ດຳເນີນການໃນໄລຍະສັ້ນ. ສະນັ້ນ ການປະເມີນຈຶ່ງເຫັນວ່າ ໃນ 93 ບໍລິສັດ ມີພຽງແຕ່ບໍລິສັດທີ່ຢູ່ໃນລະດັບດີເນາະ ດີຫຼາຍ. ເນື້ອທີ່ສຳປະທານນີ້ມີການທັບຊ້ອນ ເນື່ອງຈາກວ່າບໍ່ໄດ້ກຳນົດເຂດ ຫຼື ພື້ນທີ່ທີ່ຈະເຮັດການທົດລອງ, ເຊິ່ງເຮັດໃຫ້ມີຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດໂຄງການ. ບັນຫາສຳຄັນແມ່ນຂໍ້ມູນ ແລະ ການຂາດປະສານງານກັນແບບມີປະສິດທິພາບ. ອັນນີ້ເປັນບັນຫາທີ່ພວກເຮົາເຫັນນຳກັນຫັ້ນແຫຼະເນາະ, ມີການທັບຊ້ອນຫຼາຍ. ການຂົນສົ່ງແຮ່ທາດເກີນນ້ຳໜັກທີ່ມາດຖານກຳນົດ, ເຊິ່ງໄດ້ເຮັດໃຫ້ມີຜົນກະທົບຕໍ່ເສັ້ນທາງຄົມມະນາຄົມຂົນສົ່ງເນາະ. ແລະ ສ່ວນຫຼາຍນີ້ແມ່ນການດຳເນີນໂຄງການແຮ່ທາດນີ້ແມ່ນບໍລິສັດຂອງຕ່າງປະເທດເນາະ, ລວມທັງບໍລິສັດບັນດາຂົນສົ່ງຕ່າງໆ. ອັນນັ້ນແມ່ນການຕີລາຄາສະພາບລວມຂອງການຈັດຕັ້ງປະຕິບັດໂຄງການແຮ່ທາດແບບທົດລອງຕະຫຼອດໄລຍະທີ່ຜ່ານມາ. ດ້ານຂະແໜງການຄົມມະນາຄົມຂົນສົ່ງເນາະ, ພວກເຮົາໄດ້ຊຸກຍູ້ການພັດທະນາການບໍລິການທ່າບົກ ໃຫ້ກາຍເປັນສູນກາງບໍລິການໂລຈິສຕິກ, ເຊິ່ງປັດຈຸບັນໄດ້ເປີດການນຳໃຊ້ມີສາມເຂດເນາະ, ໜຶ່ງລະແມ່ນເຂດທ່າບົກສະຫວັນນະເຂດ, ສອງ ເຂດທ່າບົກຈຳປາສັກ ແລະ ທ່າບົກທ່ານາແລ້ງ ນະຄອນຫຼວງວຽງຈັນ, ມີສາມເຂດດັ່ງກ່າວ. ອັນນີ້ໄດ້ສົ່ງຜົນກະທົບທາງບວກອັນດີເດັ່ນອັນໜຶ່ງ, ໂດຍສະເພາະແມ່ນການຊຸກຍູ້ເປີດການນຳໃຊ້ທ່າເຮືອວົງອ່າງ ຄືພວກເຮົາໄດ້ຮູ້ນຳກັນແລ້ວ ໃນເດືອນເມສາທີ່ຜ່ານມານີ້ ກໍໄດ້ມີການເປີດນຳໃຊ້ທ່າເຮືອວົງອ່າງ, ເຊິ່ງຈະເປັນພື້ນຖານອັນສຳຄັນໃນການພັດທະນາໃນຂົງເຂດວຽກງານການຂົນສົ່ງ ແລະ ໂລຈິສຕິກເນາະ, ເຊິ່ງທ່າເຮືອວົງອ່າງນີ້ ລັດຖະບານຫວຽດນາມກໍໄດ້ຕົກລົງໃຫ້ລັດຖະບານລາວສາມາດຖືຫຸ້ນເຖິງ 60% ໃນການເຂົ້າໄປເປັນຜູ້ບໍລິຫານຈັດການທ່າເຮືອດັ່ງກ່າວນັ້ນ. ອັນນັ້ນແມ່ນວຽກງານຈຸດສຸມອັນທີໜຶ່ງ. ວຽກງານຈຸດສຸມອັນທີສອງ ການສ້າງຄວາມເຂັ້ມແຂງທາງດ້ານການເກັບລາຍຮັບງົບປະມານ. ໃນນີ້ພວກເຮົາໄດ້ເອົາໃຈໃສ່ວຽກງານການສ້າງຖານລາຍຮັບໃໝ່, ໄດ້ສຸມໃສ່ການຄຸ້ມຄອງ ແລະ ຈັດເກັບລາຍຮັບຈາກໂຄງການຂຸດຄົ້ນແຮ່ທາດແບບທົດລອງ, ເຊິ່ງສາມາດສ້າງລາຍຮັບໄດ້ທັງໝົດ 259.9 ລ້ານໂດລາສະຫະລັດ ແລະ 9,051 ລ້ານຕື້ກີບເນາະ. ເກັບລາຍຮັບຈາກພັນທະລິຂະສິດ ແລະ ພັນທະການມອບເໝົາໂຄງການທົດລອງທຸລະກິດຫຼັກຊັບດິຈິຕອລໄດ້ 71.1 ລ້ານໂດລາສະຫະລັດ ແລະ ເກັບລາຍຮັບຈາກການແກ້ໄຂການນຳເຂົ້າລົດທີ່ບໍ່ຖືກຕ້ອງໄດ້ 361.36 ຕື້ກີບ. ທາງດ້ານການຄຸ້ມຄອງລາຍຮັບ, ພວກເຮົາໄດ້ສຸມໃສ່ຄຸ້ມຄອງລາຍຮັບຈາກການດັດສົມຜູ້ບໍລິການ ແລະ ຜູ້ແຈ້ງພາສີໃຫ້ຫຼຸດລົງຈາກຈຳນວນຫຼາຍ, ຫຼຸດຂັ້ນຕອນການແຈ້ງພາສີນຳເຂົ້າ, ປັບປຸງ ແລະ ຈັດຕັ້ງປະຕິບັດນິຕິກຳກ່ຽວກັບການປັບຂຶ້ນອັດຕາອາກອນມູນຄ່າເພີ່ມ, ອັດຕາອາກອນຊົມໃຊ້ບາງສິນຄ້າຟຸມເຟືອຍ ແລະ ປັບອັດຕາພັນທະອື່ນໆ. ພ້ອມນັ້ນ ໄດ້ຫັນຫົວໜ່ວຍວິສາຫະກິດທີ່ສູນກາງຄຸ້ມຄອງມອບໃຫ້ 10 ແຂວງເປົ້າໝາຍຈັດເກັບລາຍຮັບ. ໃນທາງດ້ານການຫັນເປັນທັນສະໄໝ, ພວກເຮົາໄດ້ລວມສູນການຄຸ້ມຄອງຈັດເກັບລາຍຮັບ ແລະ ເບີກຈ່າຍງົບປະມານຜ່ານລະບົບເອເລັກໂຕຣນິກ, ຫຼຸດຜ່ອນຂອດຂັ້ນຕ່າງໆ, ພັດທະນາລະບົບເກັບລາຍຮັບໃຫ້ມີຄວາມຫຼາກຫຼາຍ ແລະ ມີຫຼາຍຮູບແບບ. ຫົວໜ່ວຍວິສາຫະກິດສາມາດຊຳລະພັນທະງົບປະມານ ຜ່ານລະບົບທະນາຄານທຸລະກິດ ເຂົ້າບັນຊີລວມສູນຂອງຄັງເງິນແຫ່ງຊາດ, ຫຼຸດຜ່ອນເວລາແຈ້ງ, ກວດກາ ແລະ ປ່ອຍສິນຄ້າຈາກ 3 ວັນ ເຫຼືອພຽງແຕ່ 6 ຊົ່ວໂມງ, ນຳໃຊ້ໃບທີ່ຮອງຮັບລາຍເຊັນເອເລັກໂຕຣນິກ, ຫຼຸດຜ່ອນຂັ້ນຕອນການເບີກຈ່າຍງົບປະມານແຫ່ງລັດ. ຜ່ານການຈັດຕັ້ງປະຕິບັດຕົວຈິງຕະຫຼອດໄລຍະ 5 ປີທີ່ຜ່ານມາ 2021-2025 ພວກເຮົາສາມາດເກັບລາຍຮັບໄດ້ 251,910 ຕື້ກີບ, ຖືວ່າເກີນແຜນ 16 ເປີເຊັນເນາະ ຕາມທີ່ສະພາແຫ່ງຊາດໄດ້ກຳນົດໄວ້ ຫຼື ເທົ່າກັບ 18.43 ເປີເຊັນຂອງ GDP. ຖ້າທຽບໃສ່ແຜນ 5 ປີທີ່ສະພາແຫ່ງຊາດໄດ້ຮັບຮອງເອົາໃນຕົ້ນສະໄໝ ຖືວ່າເກີນແຜນ 40 ເປີເຊັນ, ຄິດເປັນເງິນ 72,412 ຕື້ກີບ. ໃນນັ້ນ ລາຍຮັບພາຍໃນປະຕິບັດໄດ້ 231,436 ຕື້ກີບ, ເກີນແຜນ 17 ເປີເຊັນຂອງແຜນການທີ່ສະພາແຫ່ງຊາດໄດ້ກຳນົດໄວ້ໃນຕົ້ນປີ ຫຼືວ່າເທົ່າກັບ 16.9 ເປີເຊັນຂອງ GDP. ອັນພົ້ນເດັ່ນແມ່ນສາມາດປະຕິບັດລາຍຮັບງົບປະມານຢ່າງມີທ່າຕັ້ງໜ້າ, ເຊິ່ງການຈັດເກັບລາຍຮັບເພີ່ມຂຶ້ນ ແລະ ລື່ນແຜນທີ່ສະພາແຫ່ງຊາດຮັບຮອງເອົາ 5 ປີຊ້ອນ, ໝາຍຄວາມວ່າຕັ້ງແຕ່ປີ 2021 ຂຶ້ນມາຮອດ 2025 ນີ້, ແຕ່ວ່າການເກັບລາຍຮັບຢູ່ໃນແຕ່ລະຂົງເຂດຖືວ່າລື່ນແຜນ, ເກີນແຜນເຖິງ 14 ເປີເຊັນ, ຄິດເປັນເງິນ 9,500 ຕື້ກີບ. ອັນນັ້ນແມ່ນວຽກອັນທີສອງ. ວຽກງານຈຸດສຸມທີສາມ, ການສົ່ງເສີມການປະຢັດ, ການຕ້ານການຟຸມເຟືອຍ ແລະ ການແກ້ໄຂໜີ້ສິນ. ໃນວຽກດັ່ງກ່າວນີ້, ພວກເຮົາໄດ້ສຸມໃສ່ປະຕິບັດດຳລັດ 205/ລບ ເຊິ່ງມີຜົນໄດ້ຮັບອັນພົ້ນເດັ່ນ ຄື ສາມາດຫຼຸດຜ່ອນຂັ້ນຂອດການອະນຸມັດງົບປະມານ, ການດຳເນີນການທົດລອງຫົວໜ່ວຍງົບປະມານກຸ້ມຕົນເອງ ມີເຈັດຫົວໜ່ວຍ ແລະ ໄດ້ປັບປຸງກົນໄກການເບີກຈ່າຍເງິນສົດໄປສູ່ລະບົບທະນາຄານ, ເຊິ່ງເຮັດໃຫ້ມີການປະຢັດລາຍຈ່າຍໃນແຕ່ລະປີ ແລະ ກ້າວໄປສູ່ການເກີນດຸນງົບປະມານ. ໄດ້ເລັ່ງປະຕິບັດມາດຕະການຕ່າງໆ ໃນການແກ້ໄຂໜີ້ສິນສາທາລະນະ, ເຮັດໃຫ້ລະດັບໜີ້ສິນສາທາລະນະຫຼຸດລົງຈາກ 112 ເປີເຊັນໃນປີ 2022 ມາເປັນ 94 ເປີເຊັນໃນ 2024 ຂອງ GDP. ສະເພາະໃນໄລຍະປີ 2024 ຫາເດືອນ 9 2025 ນີ້, ພວກເຮົາສາມາດຊຳລະໜີ້ສິນຕ່າງປະເທດໄດ້ທັງໝົດ 2,449 ລ້ານໂດລາສະຫະລັດ. ພິເສດສາມາດນຳໃຊ້ແຫຼ່ງລາຍຮັບພາຍໃນມາຊຳລະໜີ້ສິນໄດ້ຫຼາຍຂຶ້ນ. ພ້ອມນັ້ນກໍໄດ້ຈັດຕັ້ງປະຕິບັດລະບົບບັນຊີລວມສູນຄັງເງິນ ຫຼືວ່າ TSA ຢູ່ທະນາຄານແຫ່ງ ສປປ ລາວ, ເຊິ່ງສາມາດບໍລິຫານເມັດເງິນ ແລະ ຄຸ້ມຄອງການແກ້ໄຂໜີ້ສິນໄດ້ດີ. ວຽກງານຈຸດສຸມທີສີ່ ການສ້າງສະຖຽນລະພາບທາງດ້ານການເງິນ. ພວກເຮົາໄດ້ຄົ້ນຄວ້າ ແລະ ຜັນຂະຫຍາຍນະໂຍບາຍການເງິນ ແລະ ນິຕິກຳຕ່າງໆ ໃນແຕ່ລະໄລຍະ, ໂດຍສະເພາະທີ່ຕິດພັນກັບການຄຸ້ມຄອງປະລິມານເງິນ, ເງິນຕາຕ່າງປະເທດ, ຄັງສຳຮອງ, ໂດຍປັບອັດຕາພື້ນຖານຂອງທະນາຄານແຫ່ງ ສປປ ລາວ, ປັບອັດຕາເງິນແຮຝາກບັງຄັບ, ລວມທັງອັດຕາສ່ວນຂອງພັນທະບັດຕາມສະພາບຕົວຈິງຂອງແຕ່ລະໄລຍະ. ໄດ້ກຳນົດອັດຕາແລກປ່ຽນຕາມກົນໄກຕະຫຼາດທີ່ສອດຄ່ອງ ແລະ ຮັດກຸມຫຼາຍຂຶ້ນ. ອອກ ແລະ ປັບປຸງກົນໄກການຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ໃນໄລຍະ 7 ວັນ, 3 ເດືອນ, 6 ເດືອນ ໃຫ້ສອດຄ່ອງຫຼາຍຂຶ້ນ. ປັບປຸງກົນໄກການເກັບຊື້ເງິນຕາຕ່າງປະເທດ ຕາມຂໍ້ຕົກລົງ 333/ທຫລ ລວມສູນບັນຊີຄັງເງິນຢູ່ໃນທະນາຄານ ຫຼືວ່າໃນລະບົບ TSA ຫັ້ນ. ພັດທະນາຕະຫຼາດແລກປ່ຽນເງິນຕາຕ່າງປະເທດ ຫຼືວ່າ LFX, ດັດສົມເງິນຕາຕ່າງປະເທດສຳລັບການນຳເຂົ້ານ້ຳມັນເຊື້ອໄຟ ແລະ ອື່ນໆ. ໃນນີ້ພວກເຮົາໄດ້ເອົາໃຈໃສ່ວຽກງານສົ່ງເສີມການນຳໃຊ້ເງິນກີບ ເປັນຕົ້ນການສ້າງຂະບວນການຕິດຕາມ ແລະ ກະປະກາດລາຄາສິນຄ້າ, ການອອກຖະແຫຼງຂ່າວສ້າງຄວາມເຂົ້າໃຈ, ກະຕຸກຊຸກຍູ້ໃຫ້ສັງຄົມນີ້ ເພື່ອນຳໃຊ້ເງິນກີບນີ້ຜ່ານສື່ຕ່າງໆ. ພ້ອມນັ້ນກໍໄດ້ສົ່ງເສີມການຊຳລະໂດຍບໍ່ໃຊ້ເງິນສົດໃນປະເທດ, ການຊຳລະຜ່ານລະບົບທະນາຄານ ແລະ ຜ່ານຊ່ອງທາງເອເລັກໂຕຣນິກໃຫ້ຫຼາຍຂຶ້ນ, ພື່ອຫຼຸດຜ່ອນການເຄື່ອນໄຫວຂອງກະແສເງິນຢູ່ນອກລະບົບທະນາຄານ. ພ້ອມນັ້ນກໍໄດ້ສຸມໃສ່ຂະຫຍາຍບັນດາໂຄງການສິນເຊື່ອ SME, ໂຄງການສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ໂຄງການນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນໄປສູ່ທ້ອງຖິ່ນ, ແນໃສ່ຊຸກຍູ້ການຜະລິດຂອງຂະແໜງກະສິກຳ, ປຸງແຕ່ງກະສິກຳ, ຫັດຖະກຳ ແລະ ທ່ອງທ່ຽວ. ວຽກງານຈຸດສຸມອັນທີຫ້າ ຍົກສູງປະສິດທິພາບການຄຸ້ມຄອງລັດດ້ວຍກົດໝາຍ. ໃນວຽກດັ່ງກ່າວນີ້ ພວກເຮົາໄດ້ສຳເລັດການປັບປຸງນິຕິກຳ ແລະ ນິຕິກຳລຸ່ມກົດໝາຍ, ໂດຍສະເພາະໃນຂົງເຂດຂະແໜງການເງິນ ແລະ ການສົ່ງເສີມການລົງທຶນຫຼາຍສະບັບ, ເປັນຕົ້ນ ກົດໝາຍສົ່ງເສີມການລົງທຶນສະບັບໃໝ່, ນິຕິກຳຕ່າງໆທີ່ເປັນພື້ນຖານຂະຫຍາຍການເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍທີ່ມີປະສິດທິຜົນ, ນິຕິກຳຄຸ້ມຄອງເງິນຕາຕ່າງປະເທດ ແລະ ອື່ນໆ, ເຊິ່ງໄດ້ສ້າງເງື່ອນໄຂອັນສຳຄັນໃນການຊຸກຍູ້ການຜະລິດ ແລະ ການດຶງດູດການລົງທຶນ, ສ້າງຄວາມເຂັ້ມແຂງໃນຂະແໜງການເງິນ ແລະ ເງິນຕາ. ສຳລັບການປັບປຸງກົງຈັກຂັ້ນສູນກາງ ແລະ ທ້ອງຖິ່ນ ຕາມທິດກະທັດຮັດ ແລະ ມີປະສິດທິຜົນ, ປັດຈຸບັນນີ້ພວກເຮົາສາມາດບັນລຸໂດຍພື້ນຖານ. ຖ້າມາເບິ່ງກົງຈັກຂອງບັນດາກະຊວງໃນສູນກາງນີ້ ໄດ້ຫຼຸດລົງຈາກ 19 ກະຊວງ ມາເປັນ 15 ກະຊວງ. ກົງຈັກໃນຂັ້ນກົມຫຼຸດຈາກ 158 ກົມ ມາເປັນ 124 ກົມ. ກົງຈັກຂັ້ນທ້ອງຖິ່ນຫຼຸດຈາກ 574 ພະແນກ ມາເປັນ 502 ພະແນກໃນທົ່ວປະເທດເນາະ. ນອກນັ້ນກໍຍັງໄດ້ເລັ່ງຊຸກຍູ້ການພັດທະນາລະບົບທັນສະໄໝຂອງພາກລັດ ແລະ ມີການເຊື່ອມໂຍງຖານຂໍ້ມູນລະຫວ່າງຂະແໜງການຈຳນວນໜຶ່ງເນາະ. ອັນນັ້ນແມ່ນບັນດາໜ້າວຽກ ຫ້າວຽກຈຸດສຸມທີ່ລັດຖະບານໄດ້ສຸມໃສ່ ເພື່ອຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ສະນັ້ນມາຕີລາຄາແລ້ວເນາະ ໝາກຜົນທີ່ໄດ້ຮັບຈາກການປະຕິບັດບັນດາວຽກຈຸດສຸມ ໄດ້ມີຜົນກະທົບໂດຍກົງຕໍ່ສະພາບເສດຖະກິດມະຫາພາກ, ເຊິ່ງຂ້າພະເຈົ້າຂໍຕີລາຄາດັ່ງນີ້. ອັນທີໜຶ່ງ ພວກເຮົາເຫັນວ່າເສດຖະກິດ ຫຼືວ່າ GDP ຂອງຊາດຂອງເຮົາໄດ້ເພີ່ມຂຶ້ນຢ່າງຕໍ່ເນື່ອງ ຈາກ 3.5% ໃນປີ 2021 ມາຢູ່ໃນລະດັບ 4.3% ໃນປີ 2024 ແລະ ຄາດວ່າໃນປີ 2025 ນີ້ຈະບັນລຸ 4.8%. ປັດໄຈອັນສຳຄັນ ແມ່ນຈາກການຜະລິດກະສິກຳທີ່ຕິດພັນກັບການສົ່ງອອກ, ການຟື້ນຕົວຂອງຂະແໜງການທ່ອງທ່ຽວ, ການບໍລິການການຂົນສົ່ງສິນຄ້າ, ຂະແໜງພະລັງງານ ແລະ ກໍ່ສ້າງ, ເຊິ່ງສ່ວນໜຶ່ງແມ່ນຕິດພັນກັບໝາກຜົນຕົວຈິງຂອງການຈັດຕັ້ງປະຕິບັດວາລະແຫ່ງຊາດຂອງພວກເຮົາ. ສອງ, ລາຍຮັບພາຍໃນມີທ່າອ່ຽງຂະຫຍາຍຕົວຂຶ້ນຢ່າງຕໍ່ເນື່ອງ, ຖືວ່າບັນລຸໃນລະດັບ 19.08% ຂອງ GDP ໃນປີ 2024 ແລະ ຄາດວ່າປີ 2025 ນີ້ຈະໃຫ້ບັນລຸເຖິງ 19.9% ຂອງ GDP. ອັນນີ້ມັນເຮັດໃຫ້ງົບປະມານກ້າວໄປສູ່ການເກີນດຸນ ແລະ ລະດັບໜີ້ສິນຂອງຕ່າງປະເທດຖືວ່າຫຼຸດລົງເນາະ, ຈະຢູ່ໃນລະດັບ 88% ຂອງ GDP. ອັນທີສາມ ພວກເຮົາຕີລາຄາວ່າອັດຕາໄພເງິນເຟີ້, ອັນນີ້ແມ່ນຄວາມຈິງ, ອັດຕາໄພເງິນເຟີ້ແມ່ນຫຼຸດລົງ. ຖ້າວ່າພວກເຮົາຈະສົມທຽບໃສ່ປີ 2023 ເນາະ ທີ່ວ່າອັດຕາໄພເງິນເຟີ້ແມ່ນພຸ່ງທະລຸຈົນຮອດ 41.3% ເນາະ, ມາຮອດປີ 2025 ໃນປັດຈຸບັນນີ້ ແຕ່ວ່າສະເລ່ຍປີຕໍ່ປີນີ້ຫຼຸດລົງຈາກ 41% ມາເຫຼືອພຽງແຕ່ 17.97% ເນາະ, ແຕ່ວ່າຖ້າວ່າທຽບໃສ່ຄາດໝາຍທີ່ສະພາແຫ່ງຊາດກຳນົດນັ້ນ 6% ນີ້ຍັງບໍ່ທັນປະຕິບັດໄດ້. ແຕ່ວ່າຖ້າວ່າພວກເຮົາມາເບິ່ງການຫຼຸດລົງຂອງອັດຕາເງິນເຟີ້ຕັ້ງແຕ່ທ້າຍປີ 2024 ມາເຖິງປັດຈຸບັນນີ້ ຈາກປະມານ 17% ໃນທ້າຍປີ 2024 ມາຮອດເດືອນ 10 ປີ 2025 ນີ້ ອັດຕາເງິນເຟີ້ພວກເຮົາຫຼຸດລົງເຫຼືອ 4% ວ່າພາຍໃນເດືອນ 10 ນີ້ເຫຼືອ 4%, ໂດຍສະເພາະແມ່ນປີ 2025 ນີ້ ຈະເຫັນວ່າແນວໂນ້ມຂອງການຫຼຸດລົງຂອງອັດຕາໄພເງິນເຟີ້ນີ້ຫຼຸດລົງຫຼາຍເນາະ, ແຕ່ວ່າສະເລ່ຍປີຕໍ່ປີໃນໄລຍະ 5 ປີນີ້ ຖືວ່າຍັງເປັນສອງຕົວເລກຢູ່. ອັດຕາແລກປ່ຽນຢູ່ໃນລະບົບທະນາຄານ ຖືວ່າມີສະຖຽນລະພາບເນາະ, ມີສະຖຽນລະພາບ. ຄັງສຳຮອງເງິນຕາຕ່າງປະເທດ ສາມາດກຸ້ມການນຳເຂົ້າໄດ້ເພີ່ມຂຶ້ນຈາກ 4.4 ເດືອນ ມາເປັນ 5.28 ເດືອນ. ເຊິ່ງຄາດໝາຍຂອງສະພາໄດ້ກຳນົດໄວ້ລະແມ່ນໃຫ້ກຸ້ມໄດ້ 3 ເດືອນເນາະ ແນ່ນອນ. ອັນທີຫົກ ສາມາດຄຸ້ມຄອງລາຍຮັບຈາກການສົ່ງອອກ ເຊິ່ງບັນລຸໄດ້ 72.67%. ໃນນີ້ແມ່ນສະພາໄດ້ຮັບຮອງເອົາຄາດໝາຍລະແມ່ນ 70%, ຖືວ່າອັນນີ້ພວກເຮົາກໍສາມາດປະຕິບັດໄດ້ລື່ນຄາດໝາຍ. ອັນທີເຈັດ ແມ່ນມູນຄ່າການສົ່ງອອກນີ້ມີທ່ວງທ່າທ່າອ່ຽງເພີ່ມຂຶ້ນເນາະ. ອັນນັ້ນແມ່ນຂ້າພະເຈົ້າໄດ້ສະຫຼຸບຕີລາຄາໂດຍສັງເກດກ່ຽວກັບໝາກຜົນ ແລ້ວກໍຜົນກະທົບໂດຍກົງຕໍ່ການຈັດຕັ້ງປະຕິບັດວາລະແຫ່ງຊາດຕະຫຼອດໄລຍະ 5 ປີທີ່ຜ່ານມາ. ແຕ່ເຖິງຢ່າງໃດກໍຕາມເນາະ, ພວກເຮົາກໍເຫັນວ່າຍັງມີຈຸດອ່ອນ, ຈຸດຄົງຄ້າງຈຳນວນໜຶ່ງທີ່ພວກເຮົາຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ. ເຊິ່ງໃນນີ້ມີອັນທີໜຶ່ງ, ເຖິງແມ່ນວ່າພວກເຮົາຈະພະຍາຍາມຊຸກຍູ້ການຜະລິດເນາະ ແລະ ການບໍລິການພາຍໃນ, ແຕ່ເຖິງຢ່າງໃດກໍຕາມ, ການສົ່ງເສີມຂະແໜງເສດຖະກິດທີ່ເປັນທ່າແຮງໄດ້ຫຼາຍ, ການຜະລິດພາຍໃນຫັ້ນຍັງເປັນຂະໜາດນ້ອຍເນາະ, ຍັງຂະໜາດນ້ອຍ ແລະ ມີຕົ້ນທຶນສູງ. ການສົ່ງອອກສິນຄ້າແມ່ນສ່ວນຫຼາຍ, ສ່ວນໃຫຍ່ແມ່ນວັດຖຸດິບ. ການນຳເຂົ້າສິນຄ້ານີ້ ຍັງຫຼາຍເກີນຄວາມຈຳເປັນ. ການຈໍລະຈອນ, ການຂົນສົ່ງສິນຄ້າພາຍໃນຍັງບໍ່ຄ່ອງໂຕ, ຕົ້ນທຶນນີ້ຄ່ອນຂ້າງສູງ. ສອງ, ສະຖຽນລະພາບທາງດ້ານເສດຖະກິດມະຫາພາກ ເຖິງວ່າມີທ່ວງທ່າດີຂຶ້ນ, ແຕ່ກໍຍັງຢູ່ໃນລະດັບທີ່ຍັງມີຄວາມທ້າທາຍຫຼາຍເນາະ, ໂດຍສະເພາະແມ່ນມີຄວາມກົດດັນຈາກໜີ້ສິນສາທາລະນະ, ລະດັບຄັງສຳຮອງ ເຖິງວ່າຈະມີແນວໂນ້ມເພີ່ມຂຶ້ນ, ແຕ່ວ່າກໍຍັງຢູ່ໃນໄລຍະຫົວລ້ຽວຫົວຕໍ່ຢູ່ເນາະ. ດ້ານການເງິນງົບປະມານ, ຖານລາຍຮັບງົບປະມານໃໝ່ຫັ້ນຍັງບໍ່ຫຼາຍ. ສ່ວນຫຼາຍພວກເຮົາກໍເກັບລາຍຮັບຈາກຖານລາຍຮັບທີ່ມີຢູ່ແລ້ວເນາະ, ແຕ່ອັນໃໝ່ຍັງບໍ່ທັນຫຼາຍ. ພ້ອມດຽວກັນນັ້ນ ຍັງມີການຍົກເວັ້ນຈຳນວນຫຼາຍເນາະ, ລາຍຈ່າຍຍັງບໍ່ມີປະສິດທິຜົນ, ໂຄງການລົງທຶນລັດຍັງຂາດຈຸດສຸມ ແລະ ຂາດການປະເມີນປົກກະຕິ, ການປະຕິຮູບລັດວິສາຫະກິດຍັງມີຄວາມຊັກຊ້າ. ສີ່, ເຄື່ອງມືຄຸ້ມຄອງເງິນຕາຍັງບໍ່ທັນຄົບຊຸດ ແລະ ຍັງບໍ່ທັນມີປະສິດທິຜົນສູງ, ການປະຕິບັດນິຕິກຳເງິນຕາຕ່າງປະເທດບໍ່ເຂັ້ມງວດ. ຫ້າ, ສະພາບແວດລ້ອມຂອງການດຳເນີນທຸລະກິດ ແລະ ການລົງທຶນຍັງບໍ່ທັນສາມາດດຶງດູດໄດ້ໂຄງການລົງທຶນໃນຂະໜາດໃຫຍ່ ແລະ ໂຄງການທີ່ມີຄຸນນະພາບ. ບັນຫາສະພາບການຂາດແຮງງານຍັງມີລັກສະນະເພີ່ມຂຶ້ນ. ອັນທີຫົກ, ການຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳທີ່ຕິດພັນກັບດ້ານການສົ່ງເສີມການຜະລິດ, ການຄຸ້ມຄອງເງິນ ແລະ ເງິນຕາຍັງຊັກຊ້າ, ເຊິ່ງເຮັດໃຫ້ບໍ່ສາມາດສ້າງຜົນປະໂຫຍດດ້ານເສດຖະກິດໄດ້ໄວ. ພ້ອມນັ້ນ, ຫຼາຍກໍລະນີບໍ່ໄດ້ປະຕິບັດຕາມລະບຽບກົດໝາຍທີ່ໄດ້ກຳນົດໄວ້. ທີເຈັດ, ພື້ນຖານໂຄງລ່າງ ເປັນຕົ້ນ ເສັ້ນທາງຫຼວງ, ເສັ້ນທາງລະຫວ່າງແຂວງຕໍ່ແຂວງ ບໍ່ໄດ້ຮັບການປັບປຸງທັນການ. ສ່ວນໜຶ່ງກໍໄດ້ຮັບຜົນກະທົບຈາກການຂົນສົ່ງສິນຄ້າ, ໂດຍສະເພາະແມ່ນແຮ່ທາດທີ່ມີນ້ຳໜັກເກີນ. ສະນັ້ນຈຶ່ງເຮັດໃຫ້ການຂົນສົ່ງຈໍລະຈອນສິນຄ້າມີຄວາມຫຍຸ້ງຍາກ ແລະ ບໍ່ສາມາດເປັນການກະຕຸກຊຸກຍູ້ການຂະຫຍາຍຕົວພື້ນຖານເສດຖະກິດຂອງພວກເຮົາ. ອັນທີແປດ, ກົງຈັກຂອງລັດຍັງບໍ່ທັນໄດ້ມີປະສິດທິພາບ. ເຖິງແມ່ນວ່າຈະມີການຫຼຸດຜ່ອນກົງຈັກ, ຫຼາຍຂະແໜງການຂາດບຸກຄະລາກອນທີ່ມີຄຸນຄວາມຮູ້ຄວາມສາມາດ. ອັນນີ້ບາງບັນຫາທີ່ພວກເຮົາເຫັນວ່າຍັງເປັນຈຸດຄ້າງຄາທີ່ພວກເຮົາຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂໃນຕໍ່ໜ້ານີ້. ບົດຮຽນທີ່ພວກເຮົາສາມາດຖອດຖອນໄດ້, ການຈັດຕັ້ງຜັນຂະຫຍາຍຕ້ອງຕິດພັນກັບການເຜີຍແຜ່ເນື້ອໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ທຸກພາກສ່ວນ, ທຸກຂັ້ນ, ຕັ້ງແຕ່ສູນກາງລົງຮອດທ້ອງຖິ່ນ, ຕະຫຼອດຮອດຜູ້ປະກອບການທຸລະກິດ, ປະຊາຊົນບັນດາເຜົ່າ, ເພື່ອໃຫ້ເຂົາເຈົ້າມີຄວາມເຂົ້າໃຈທົ່ວເຖິງ ແລະ ທັນການ. ເຊິ່ງອັນນີ້ເປັນປັດໄຈສຳຄັນໃນການສ້າງຄວາມເປັນເອກະພາບທາງດ້ານທັດສະນະ ແຕ່ເທິງລົງລຸ່ມ ແລະ ທັງມີຄວາມສະດວກໃນການຈັດຕັ້ງປະຕິບັດຕົວຈິງເນາະ. ສະນັ້ນ ຂ້າພະເຈົ້າຄິດວ່າບັນຫານີ້ ພວກເຮົາຖອດຖອນໄດ້ ຊິເປັນມາດຕະການໃນການຈັດຕັ້ງປະຕິບັດໃນຕໍ່ໜ້າ. ອັນທີສອງ, ການປະຕິບັດກົດລະບຽບກົດໝາຍ, ນິຕິກຳຕ່າງໆ ໜຶ່ງແມ່ນມີການລັກສະນະເລັ່ງລັດ ບໍ່ເດັດຂາດ. ສະນັ້ນ ການປະຕິບັດວຽກງານແຕ່ລະດ້ານນະ ຕ້ອງໄດ້ດຳເນີນໂດຍເລີ່ມຈາກການເຮັດທົດລອງໂດຍມີຈຸດສຸມ ເພື່ອຊອກໃຫ້ເຫັນປັດໄຈຕ່າງໆທີ່ດີ ແລະ ເອົາມາຖອດຖອນເພື່ອຂະຫຍາຍຕໍ່ ເປັນມາດຕະການສຳຄັນ ແນໃສ່ເຮັດໃຫ້ການປະຕິບັດບັນດາໜ້າວຽກຕ່າງໆ ໄດ້ຮັບປະກັນປະສິດທິພາບ ແລະ ປະສິດທິຜົນ. ການປະຕິບັດວຽກງານແຕ່ລະດ້ານຢູ່ໃນແຕ່ລະຂັ້ນ ຖ້າຫາກວ່າດຳເນີນຖືກຕ້ອງ ແລະ ເຂັ້ມງວດຕາມຫຼັກການເດັດຂາດ ໂປ່ງໃສ ເປັນມືອາຊີບ ລະແມ່ນພວກເຮົາຈະເຮັດໄດ້ຢ່າງມີປະສິດທິຜົນສູງ. ອັນນັ້ນແມ່ນບັນຫາທີ່ພວກເຮົາສາມາດຖອດຖອນໄດ້. ສຳລັບທິດທາງໃນຕໍ່ໜ້າ ແລະ ຂໍ້ສະເໜີ, ການສືບຕໍ່ປະຕິບັດວາລະແຫ່ງຊາດແມ່ນມີຄວາມຈຳເປັນ ແລະ ເປັນບຸລິມະສິດຂອງລັດຖະບານ ເພື່ອແກ້ໄຂບັນຫາເສດຖະກິດການເງິນໃຫ້ຂາດຕົວ. ສິ່ງສຳຄັນແມ່ນຕ້ອງໄດ້ສຸມໃສ່ຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ຮັບປະກັນຄຸນນະພາບຫຼາຍກວ່າເກົ່າ, ສ້າງຖານງົບປະມານທີ່ເຂັ້ມແຂງ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມໃນໄລຍະ 5 ປີຕໍ່ໜ້າ ແລະ ແກ້ໄຂສະພາບໜີ້ສິນສາທາລະນະໃຫ້ຜ່ອນຄາຍ, ແນໃສ່ຮັກສາສະຖຽນລະພາບຂອງເສດຖະກິດມະຫາພາກ. ອັນນີ້ ຂ້າພະເຈົ້າກໍຢາກໃຫ້ບັນດາທ່ານສະມາຊິກສະພາມີຄວາມເຫັນຕື່ມວ່າ ໃນໄລຍະ 5 ປີຜ່ານມາ ພວກເຮົາຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ມີຜົນສຳເລັດ ແລະ ມີຈຸດຄົງຄ້າງຈັ່ງຊັ້ນແຫຼະ. ຢາກໃຫ້ມີຄຳເຫັນຊ່ວຍລັດຖະບານວ່າ ພວກເຮົາຈະສືບຕໍ່ວາລະແຫ່ງຊາດນີ້ບໍ່ ຫຼືວ່າຈະຫັນປ່ຽນຮູບແບບຂອງການຈັດຕັ້ງປະຕິບັດນີ້ ເພື່ອໃຫ້ມັນຕິດພັນກັບແຜນພັດທະນາເສດຖະກິດສັງຄົມໃນ 5 ປີໃນຕໍ່ໜ້ານີ້. ສະນັ້ນ ໃນຕໍ່ໜ້ານີ້ ຈຶ່ງຄວນສຸມໃສ່ທິດທາງດັ່ງນີ້. ໜຶ່ງ, ສືບຕໍ່ຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດແຫ່ງຊາດໃຫ້ຢູ່ໃນລະດັບ 5 ເຖິງ 6 ເປີເຊັນໃນຕໍ່ປີ, ໂດຍສຸມໃສ່ຂະຫຍາຍຖານຜະລິດໃນຂະແໜງເສດຖະກິດປາຍແຫຼມ ແລະ ທ່າແຮງຂອງທ້ອງຖິ່ນທີ່ພົ້ນເດັ່ນ, ເພື່ອເປັນປັດໄຈພື້ນຖານສົ່ງເສີມຕ່ອງໂສ້ການຜະລິດພາຍໃນ, ລວມທັງການສົ່ງເສີມພາກ SME ໃຫ້ມີຄວາມເຂັ້ມແຂງຂຶ້ນ. ສອງ, ຄວນມີການກຳນົດລະອຽດບັນຊີສິນຄ້າເພື່ອທົດແທນ ແລະ ສົ່ງອອກລະອຽດ, ກຳນົດເຂດການຜະລິດ, ແຜນການຜະລິດ ແລະ ມາດຕະການສົ່ງເສີມຢ່າງຈະແຈ້ງ ແລະ ຄົບຊຸດ. ສຸມໃສ່ການຂະຫຍາຍຜະລິດຕະພັນກະສິກຳທີ່ໄດ້ຮັບໂກຕານຳເຂົ້າເຖິງຕະຫຼາດຢູ່ປະເທດບ້ານໃກ້ເຮືອນຄຽງໃຫ້ເປັນຮູບປະທຳ, ໂດຍສະເພາະການຮັບປະກັນຢັ້ງຢືນດ້ານຄຸນນະພາບ ແລະ ການພັດທະນາໂຄງລ່າງພື້ນຖານທີ່ສະໜັບສະໜູນຂະບວນການຜະລິດຂອງສິນຄ້າກະສິກຳທີ່ມີທ່າແຮງ ແລະ ຫັນໄປສູ່ການປຸງແຕ່ງພາຍໃນໃຫ້ຫຼາຍຂຶ້ນ, ເປັນຕົ້ນການປຸງແຕ່ງຢາງພາລາ, ປຸ໋ຍ ແລະ ອື່ນໆ. ສາມ, ທາງດ້ານການເງິນ ຈະຕ້ອງໄດ້ສຸມໃສ່ຂະຫຍາຍຖານລາຍຮັບພາຍໃນໃຫ້ໄດ້ເຖິງ 20 ເປີເຊັນຂອງ GDP ຂຶ້ນໄປ, ພ້ອມທັງເລັ່ງແກ້ໄຂບັນຫາໜີ້ສິນສາທາລະນະໃຫ້ຕ່ຳກວ່າ 70 ເປີເຊັນຂອງ GDP ໃນ 5 ປີຕໍ່ໜ້າ. ໃນນີ້ຈະສຸມໃສ່ການຂະຫຍາຍຖານອາກອນມູນຄ່າເພີ່ມ, ອາກອນຊົມໃຊ້, ອາກອນທີ່ດິນ, ອາກອນສິ່ງແວດລ້ອມ ແລະ ອື່ນໆ, ຫຼຸດຜ່ອນການຍົກເວັ້ນການເກັບລາຍຮັບດ້ານພາສີອາກອນ ແລະ ສືບຕໍ່ເລັ່ງລັດການຫັນເປັນທັນສະໄໝຂອງວຽກງານການເງິນ ເພື່ອເພີ່ມປະສິດທິຜົນ ແລະ ອັດຕາຮົ່ວໄຫຼໃຫ້ຫຼາຍຂຶ້ນ. ພ້ອມດຽວກັນນັ້ນ, ຈະສຸມໃສ່ປັບປຸງປະສິດທິຜົນຂອງລາຍຈ່າຍ, ໂດຍສະເພາະການຈັດສັນງົບປະມານເຂົ້າສູ່ຂະແໜງການພັດທະນາຊັບພະຍາກອນມະນຸດ, ແກ້ໄຂຄວາມທຸກຍາກໃຫ້ຫຼາຍຂຶ້ນ, ຫຼຸດຜ່ອນການກູ້ຢືມໃໝ່ທີ່ບໍ່ມີປະສິດທິຜົນ, ສືບຕໍ່ເລັ່ງລັດການປະຕິຮູບລັດວິສາຫະກິດຍຸດທະສາດ ໃຫ້ສາມາດດຳເນີນທຸລະກິດທີ່ມີປະສິດທິຜົນ ແລະ ປະກອບສ່ວນສ້າງລາຍຮັບເຂົ້າສູ່ງົບປະມານໃຫ້ໄດ້. ສີ່, ສືບຕໍ່ປັບປຸງ ແລະ ເຂັ້ມງວດການປະຕິບັດນິຕິກຳ, ເຄື່ອງມື ແລະ ກົນໄກການຄຸ້ມຄອງເງິນຕາໃຫ້ພຽງພໍ ແລະ ສອດຄ່ອງຫຼາຍຂຶ້ນ. ເຂັ້ມງວດການຄຸ້ມຄອງເງິນຕາຕ່າງປະເທດ, ປັບປຸງການຄຸ້ມຄອງລະບົບສະຖາບັນທະນາຄານໃຫ້ເຂັ້ມແຂງ ແລະ ຂະຫຍາຍໂຄງການສິນເຊື່ອບຸລິມະສິດໃຫ້ທົ່ວເຖິງ ແລະ ມີປະສິດທິຜົນ. ຫ້າ, ສືບຕໍ່ຄົ້ນຄວ້າ ແລະ ປັບປຸງບັນດານິຕິກຳ ແລະ ນິຕິກຳໃຕ້ກົດໝາຍທີ່ເປັນພື້ນຖານໃຫ້ແກ່ການດຶງດູດການລົງທຶນທີ່ມີຄຸນນະພາບ ແລະ ຂະຫຍາຍຖານລາຍຮັບງົບປະມານ, ສືບຕໍ່ປັບປຸງກົງຈັກ ແລະ ການບໍລິຫານພາກລັດໃຫ້ມີປະສິດທິຜົນ ຕິດພັນກັບການຫັນເປັນທັນສະໄໝໃນການບໍລິຫານ. ອັນນັ້ນແມ່ນທິດທາງ. ສຳລັບຂໍ້ສະເໜີ ໜຶ່ງ ສືບຕໍ່ເຊື່ອມສານຄາດໝາຍ ແລະ ວຽກຈຸດສຸມຂອງວາລະແຫ່ງຊາດເຂົ້າສູ່ໃນຄາດໝາຍສູ້ຊົນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026-2030 ໃຫ້ຕິດພັນກັບການປະຕິບັດມະຕິສີ່ຂອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ສອງ ສະເໜີໃຫ້ສະມາຊິກສະພາແຫ່ງຊາດສືບຕໍ່ຊຸກຍູ້ຂະແໜງການຕ່າງໆ ທັງຂັ້ນສູນກາງ ແລະ ທ້ອງຖິ່ນ ເພີ່ມທະວີຄວາມເປັນເຈົ້າການໃນການຕີລາຄາ ແລະ ສະຫຼຸບຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດ, ຄົ້ນຄວ້າວຽກທີ່ຄົງຄ້າງໃຫ້ເປັນແຜນລະອຽດ ເພື່ອສືບຕໍ່ປະຕິບັດໃຫ້ເປັນຮູບປະທຳໃນຕໍ່ໜ້າ. ສາມ ເພີ່ມທະວີການເຜີຍແຜ່ ແລະ ໂຄສະນາໃຫ້ສັງຄົມຮັບຮູ້ ແລະ ເຂົ້າໃຈ ພ້ອມກັນປະກອບສ່ວນແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຂາດໂຕໃນໄລຍະຕໍ່ໜ້ານີ້. ອັນນັ້ນແມ່ນຂ້າພະເຈົ້າຢາກສະເໜີສະຫຼຸບໝາກຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຕະຫຼອດໄລຍະ 5 ປີທີ່ຜ່ານມາ ແລະກະບັນດາທິດທາງ ແລະ ຂໍ້ສະເໜີ ເພື່ອໃຫ້ສະມາຊິກສະພາມີຄຳຄິດຄຳເຫັນ. ແຕ່ອັນສຳຄັນທີ່ສຸດຄືຂ້າພະເຈົ້າໄດ້ຍົກຂຶ້ນ ແລະ ຢາກໃຫ້ບັນດາທ່ານສະມາຊິກສະພາມີຄຳເຫັນຕື່ມວ່າ ວາລະແຫ່ງຊາດພວກເຮົາປະຕິບັດມາໄດ້ 5 ປີແລ້ວ ກະເຫັນໄດ້ໝາກຜົນຕົວຈິງເປັນຈັ່ງຊັ້ນແຫຼະ. ສະນັ້ນ ຕໍ່ໄປພວກເຮົາຍັງມີຄວາມຈຳເປັນທີ່ຈະຮັກສາວ່າ ເອີ້ນວ່າເປັນວາລະແຫ່ງຊາດນີ້ຄືເກົ່າບໍ? ສືບຕໍ່ປະຕິບັດໄປນີ້ບໍ? ເພື່ອແກ້ໄຂບັນຫາທີ່ມັນຍັງຄົງຄ້າງ ຫຼືວ່າພວກເຮົາຊິປັບປ່ຽນຫັນໃຫ້ວາລະແຫ່ງຊາດ ຫຼືວ່າຈະເອີ້ນໃນຮູບແບບໃດກໍຢ່າ ເພື່ອໃຫ້ເປັນລັກສະນະມີຈຸດສຸມຫຼາຍກ່ອນ ເພາະວ່າໃນການຈັດຕັ້ງປະຕິບັດວຽກງານຫ້າວຽກຈຸດສຸມຫັ້ນ ກະມີຫຼາຍວຽກທີ່ພວກເຮົາໄດ້ຮັບຜົນສຳເລັດ ແລ້ວກະບັນລຸລື່ນຄາດໝາຍຫັ້ນແຫຼະ. ແຕ່ວ່າໃນເວລາດຽວກັນຫັ້ນ ກະຍັງມີບາງວຽກຢູ່ທີ່ວ່າຈະຕ້ອງໄດ້ເພີ່ມທະວີຄວາມເອົາໃຈໃສ່ນະ ຫຼືວ່າເຮົາຊິຫັນປ່ຽນ ອັນນີ້ແມ່ນຂ້າພະເຈົ້າຢາກຂໍສະເໜີໃຫ້ບັນດາທ່ານສະມາຊິກສະພາມີຄຳເຫັນ ເພື່ອເປັນທິດທາງໃຫ້ແກ່ລັດຖະບານໃນການສືບຕໍ່ຈັດຕັ້ງປະຕິບັດ ທີ່ຈະຄຽງຄູ່ກັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງລັດຖະບານໃນຕໍ່ໜ້າເນາະ. ສະນັ້ນ ອີກເທື່ອໜຶ່ງສະແດງຄວາມຂອບອົກຂອບໃຈນຳຄະນະປະທານ, ບັນດາທ່ານສະມາຊິກສະພາທີ່ໄດ້ຮັບຟັງຕໍ່ການລາຍງານຂອງຂ້າພະເຈົ້ານະ. ຂ້າພະເຈົ້າກໍພ້ອມທີ່ຈະໃຫ້ຄວາມກະຈ່າງແຈ້ງ ແລະ ອະທິບາຍຊີ້ແຈງ ແລະ ກໍຕອບຄຳຖາມຕ່າງໆ ທີ່ບັນດາທ່ານສະມາຊິກສະພາມີຄວາມສົນໃຈໃນກອງປະຊຸມຄັ້ງນີ້. ຂໍຂອບໃຈ. ຂອບໃຈຕໍ່ທ່ານຮອງນາຍົກ ສະເຫຼີມໄຊ ກົມມະສິດ ທີ່ໄດ້ໃຊ້ເວລາປະມານ 40 ກວ່ານາທີ ເພື່ອລາຍງານຜົນການປະຕິບັດວາລະແຫ່ງຊາດ 2021 ຫາ 2025 ແລະ ກໍໄດ້ສະເໜີທິດທາງຈຳນວນໜຶ່ງ ໃຫ້ແກ່ກອງປະຊຸມເຮົາໄດ້ພິຈາລະນາຄົ້ນຄວ້າຕື່ມຕໍ່ບັນຫາຈຳນວນໜຶ່ງ. ໃນວາລະຕໍ່ໄປນີ້ ຂ້າພະເຈົ້າຈະໄດ້ສະເໜີໃຫ້ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໂດຍຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂຶ້ນປະກອບຄວາມຄິດຄວາມເຫັນຕໍ່ບົດລາຍງານຂອງລັດຖະບານຂອງທ່ານຮອງນາຍົກລັດຖະມົນຕີ. ເອົາ ຂໍເຊີນ. ຂໍຮຽນທ່ານປະທານສະພາແຫ່ງຊາດ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຂໍຮຽນທ່ານຮອງນາຍົກລັດຖະມົນຕີທີ່ນັບຖືຢ່າງສູງ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ນັບຖື, ໂດຍໄດ້ຮັບການມອບໝາຍຈາກທ່ານປະທານສະພາແຫ່ງຊາດ, ຂ້າພະເຈົ້າຂໍຖືເປັນກຽດຕາງໜ້າໃຫ້ແກ່ຄະນະປະຈຳສະພາແຫ່ງຊາດມີຄຳເຫັນຕໍ່ບົດລາຍງານສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະ 5 ປີທີ່ຜ່ານມາ ຂອງທ່ານຮອງນາຍົກລັດຖະມົນຕີ. ຜ່ານການຮັບຟັງການລາຍງານຂອງລັດຖະບານ, ຄະນະປະຈຳສະພາແຫ່ງຊາດ ຂໍສະແດງຄວາມຊົມເຊີຍ ແລະ ເປັນເອກະພາບຕໍ່ບົດລາຍງານຂອງລັດຖະບານ, ຊຶ່ງສະແດງເຖິງການຊີ້ນຳຢ່າງໃກ້ຊິດຂອງກົມການເມືອງສູນກາງພັກ, ການຕິດຕາມກວດກາ ແລະ ຊຸກຍູ້ຂອງສະພາແຫ່ງຊາດທີ 9. ຜ່ານການຕີລາຄາກວດກາຂອງຄະນະປະຈຳສະພາແຫ່ງຊາດ ແລະ ບັນດາທ່ານສະມາຊິກສະພາແຫ່ງຊາດໃນບັນດາເຂດເລືອກຕັ້ງ, ຂ້າພະເຈົ້າຂໍອະນຸຍາດມີບາງຄວາມເຫັນດັ່ງນີ້. ໜຶ່ງ, ຕໍ່ການສະຫຼຸບຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 2021-2025. ໜຶ່ງ, ການປະຕິບັດຄາດໝາຍທີ່ມີຜົນສຳເລັດ, ຜົນເດັ່ນ ຕົ້ນຕໍດັ່ງນີ້. ໜຶ່ງ, ຄາດໝາຍແຜນງົບປະມານ ສາມາດເກັບລາຍຮັບໄດ້ 18.43% ຂອງ GDP, ມະຕິສະພາ 17% ຂອງ GDP. ເນື່ອງຈາກການປະຕິບັດມາດຕະການຫັນເປັນທັນສະໄໝໃນການເກັບລາຍຮັບໃຫ້ມີປະສິດທິພາບ ແລະ ປະສິດທິຜົນດີຂຶ້ນ, ເຊິ່ງສອດຄ່ອງກັບຫຼັກການຫັນເປັນມືອາຊີບ ເປັນບາດກ້າວທີ່ເປັນຮູບປະທຳດີຂຶ້ນ. ສອງ, ຄາດໝາຍຮັກສາສະຖຽນລະພາບດ້ານເງິນຕາ ເປັນຕົ້ນ ຄຸ້ມຄອງກະແສເງິນຕາຈາກການສົ່ງອອກສິນຄ້າໃຫ້ກັບຄືນສູ່ປະເທດ ສາມາດບັນລຸໄດ້ 72.46%, ມະຕິສະພາ ບໍ່ຫຼຸດ 70% ຂອງມູນຄ່າສົ່ງອອກ. ຄັງສຳຮອງເງິນຕາຕ່າງປະເທດ ສາມາດກຸມການນຳເຂົ້າໄດ້ 5.28 ເດືອນ, ມະຕິສະພາສາມາດກຸມການນຳເຂົ້າບໍ່ຫຼຸດ 3 ເດືອນ. ສາມ, ຄາດໝາຍຫ້າວຽກຈຸດສຸມ ເປັນຕົ້ນ ອັດຕາສ່ວນສົ່ງອອກຜະລິດຕະພັນກະສິກຳບັນລຸໄດ້ 31.49%, ມະຕິສະພາ 30% ຂອງມູນຄ່າສົ່ງອອກຜະລິດຕະພັນກະສິກຳທັງໝົດ. ຜະລິດທົດແທນການນຳເຂົ້າຫົວອາຫານສັດ ປະຕິບັດໄດ້ 71% ຂອງຄວາມຕ້ອງການພາຍໃນທັງໝົດໃນປີ 2025, ມະຕິສະພາ 70% ຂອງການສະໜອງຫົວອາຫານສັດຢູ່ຕະຫຼາດພາຍໃນ. ການຜະລິດທົດແທນການນຳເຂົ້າຝຸ່ນຊີວະພາບປະມານ 50%, ມະຕິສະພາໄດ້ກຳນົດ 50% ຂອງການສະໜອງຝຸ່ນຊີວະພາບຢູ່ຕະຫຼາດພາຍໃນ. ການຜະລິດຊີມັງສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນ. ສອງ, ຂໍ້ຄົງຄ້າງ. ຄຽງຄູ່ກັບຜົນສຳເລັດທີ່ໄດ້ກ່າວມາຂ້າງເທິງນັ້ນ, ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ທັງຢູ່ສູນກາງ ແລະ ທ້ອງຖິ່ນ ເຫັນວ່າຍັງມີບາງຂໍ້ຄົງຄ້າງ ແລະ ບາງດ້ານດັ່ງນີ້. ໜຶ່ງ, ການປະຕິບັດຄາດໝາຍແກ້ໄຂໜີ້ສິນສາທາລະນະ ມີທ່າອ່ຽງຫຼຸດລົງ ຍັງເຫຼືອ 88%, ແຕ່ເມື່ອທຽບກັບຄາດໝາຍຂອງວາລະແຫ່ງຊາດ ເຫັນວ່າຍັງບໍ່ທັນບັນລຸໄດ້, ໂດຍສະເພາະການຈັດຫາແຫຼ່ງທຶນເພື່ອຊຳລະ ຍັງມີຂໍ້ຈຳກັດ, ການແກ້ໄຂໜີ້ຂອງວິສາຫະກິດທີ່ລັດຄ້ຳປະກັນ ແລະ ການປະຕິບັດໄລຍະເວລາການຊຳລະຕາມກົດໝາຍ ແລະ ສັນຍາບໍ່ທັນມີຜົນສັກສິດເທົ່າທີ່ຄວນ, ເຮັດໃຫ້ບັນດາບໍລິສັດທີ່ລັດຕິດໜີ້ມີຄວາມຫຍຸ້ງຍາກຫຼາຍ. ສອງ, ການປະຕິບັດຄາດໝາຍການດຸ່ນດ່ຽງງົບປະມານ ທີ່ຮັບປະກັນແຫຼ່ງທຶນດຸ່ນດ່ຽງໃຫ້ມີຄວາມແນ່ນອນ ແລະ ຍືນຍົງ ຍັງບໍ່ທັນປະຕິບັດໄດ້ດີເທົ່າທີ່ຄວນ. ສາມ, ການປະຕິບັດຄາດໝາຍອັດຕາເງິນເຟີ້ 5 ປີ ສະເລ່ຍໃຫ້ຢູ່ໃນລະດັບ 17.97%, ມະຕິສະພາແມ່ນສະເລ່ຍບໍ່ເກີນ 6%. ສີ່, ການປະຕິບັດຄາດໝາຍອັດຕາແລກປ່ຽນໃຫ້ເໜັງຕີງສອດຄ່ອງກັບດຸນຍະພາບທາງດ້ານເສດຖະກິດເງິນຕາ ແລະ ບໍ່ສ້າງແຮງກົດດັນຕໍ່ອັດຕາເງິນເຟີ້ ເຫັນວ່າຍັງບໍ່ທັນສາມາດປະຕິບັດໄດ້ຕາມຄາດໝາຍ. ຫ້າ, ການປະຕິບັດຄາດໝາຍຜະລິດທົດແທນການນຳເຂົ້າ ເປັນຕົ້ນເຫຼັກເສັ້ນ, ທໍ່ຢາງ, ນ້ຳສີ, ຍັງບໍ່ທັນສາມາດຜະລິດໄດ້ຕາມຄາດໝາຍ. ຫົກ, ການປະຕິບັດຈຸດສຸມການຜະລິດເປັນສິນຄ້າສົ່ງອອກຂອງຜະລິດຕະພັນປຸງແຕ່ງ, ສິນຄ້າກະສິກຳ, ອຸດສາຫະກຳປຸງແຕ່ງ ແລະ ຜະລິດຕະພັນປຸງແຕ່ງແຮ່ທາດ ຍັງບໍ່ທັນບັນລຸໄດ້ຕາມຄາດໝາຍ. ສ່ວນໃຫຍ່ຍັງສົ່ງອອກເປັນວັດຖຸດິບ, ເຮັດໃຫ້ມີຜົນກະທົບຕໍ່ພື້ນຖານໂຄງລ່າງການຜະລິດ ເພື່ອສົ່ງອອກຕາມປະເພດສິນຄ້າ ໄດ້ເຊັນສັນຍາກັບປະເທດໃກ້ຄຽງ ຍັງບໍ່ທັນເປັນຮູບປະທຳຫຼາຍ, ການແນະນຳດ້ານວິຊາການໃຫ້ແກ່ຜູ້ຜະລິດບໍ່ທັນໄດ້ຫຼາຍ, ການຊອກຫາຕະຫຼາດແກ່ສິນຄ້າເພື່ອສົ່ງອອກບໍ່ທັນຄ່ອງຕົວ. ເຈັດ, ການປະຕິບັດຈຸດສຸມ ສ້າງຄວາມເຂັ້ມແຂງລາຍຮັບງົບປະມານ. ເຫັນວ່າການເກັບລາຍຮັບຈາກການແກ້ໄຂຜົນການກວດສອບກວດກາຊັບສິນທີ່ຖືກຮິບຕາມຄຳຕັດສິນຂອງສານ ທີ່ໃຊ້ໄດ້ຢ່າງເດັດຂາດ ຍັງມີຄວາມຄືບໜ້າໜ້ອຍ, ພາໃຫ້ລັດເສຍຜົນປະໂຫຍດຢ່າງຫຼວງຫຼາຍ. ແປດ, ການປະຕິບັດຈຸດສຸມຍົກສູງປະສິດທິຜົນການຄຸ້ມຄອງລາຍຈ່າຍງົບປະມານແຫ່ງລັດ ຍັງບໍ່ທັນໄດ້ດີເທົ່າທີ່ຄວນ, ເປັນຕົ້ນ ການຄຸ້ມຄອງລາຍຈ່າຍພາກບໍລິຫານປົກກະຕິ ແລະ ການລົງທຶນຂອງລັດ, ການປະຕິບັດມາດຕະການປະຢັດ ແລະ ຕ້ານການຟຸມເຟືອຍ. ເກົ້າ, ການປະຕິບັດຈຸດສຸມສ້າງສະຖຽນລະພາບດ້ານເງິນຕາ, ເປັນຕົ້ນການສ້າງຄັງສຳຮອງເງິນຕາຕ່າງປະເທດ ຍັງຢູ່ໃນລະດັບຕ່ຳ, ຍັງບໍ່ທັນພຽງພໍກັບຄວາມຕ້ອງການຂອງການຊຳລະຕ່າງປະເທດ ແລະ ການນຳເຂົ້າສິນຄ້າ. ການປະຕິບັດກົດໝາຍຄຸ້ມຄອງເງິນຕາຕ່າງປະເທດຍັງບໍ່ທັນເຂັ້ມງວດ, ໂດຍສະເພາະການຄຸ້ມຄອງເງິນຕາຕ່າງປະເທດ ແລະ ການນຳໃຊ້ເງິນກີບໃນທົ່ວສັງຄົມ. 10, ການປະຕິບັດຈຸດສຸມຍົກສູງປະສິດທິພາບດ້ານການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ໂດຍສະເພາະການປະຕິບັດກົດໝາຍທີ່ພົວພັນເຖິງການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຍັງບໍ່ທັນເຂັ້ມງວດ ແລະ ມີຜົນສັກສິດເທົ່າທີ່ຄວນ, ຍັງມີຊ່ອງວ່າງຫຼາຍ. ສອງ, ຕໍ່ພາກທິດທາງແຜນການໃນຕໍ່ໜ້າ, ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕໍ່ທິດທາງ ແລະ ວຽກຈຸດສຸມຕາມການສະເໜີຂອງລັດຖະບານ ເພື່ອສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດເປັນແຜນວຽກບຸລິມະສິດ, ໂດຍເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມຄັ້ງທີ 10 2026-2030. ເພື່ອຮັບປະກັນການຈັດຕັ້ງປະຕິບັດທິດທາງແຜນການດັ່ງກ່າວໃຫ້ມີຈຸດສຸມ, ຄະນະປະຈຳສະພາແຫ່ງຊາດຂໍສະເໜີບາງທັດສະນະດັ່ງນີ້. ໜຶ່ງ, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ສະບັບເລກທີ 03 ສພຊ ລົງວັນທີ 10 ສິງຫາ 2021 ສະບັບເລກທີ 111 ສພຊ ລົງວັນທີ 21 ພະຈິກ 2023 ເປັນບຸລິມະສິດ ໂດຍເຊື່ອມສານເຂົ້າໃນຄາດໝາຍສູ້ຊົນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ສອງ, ສຸມໃສ່ແກ້ໄຂຂໍ້ຄົງຄ້າງທາງດ້ານກົນໄກຂອດອຸດຕັນ ລະບອບລະບຽບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະຜ່ານມາ ໃຫ້ມີປະສິດທິພາບ ແລະ ປະສິດທິຜົນໃຫ້ດີຂຶ້ນ. ສາມ, ປະເມີນຜົນການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ໃຫ້ເຫັນໄດ້ຜົນສຳເລັດ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ ເພື່ອຄົ້ນຄວ້າສ້າງເປັນແຜນການລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ ແລະ ເປັນເອກະພາບ. ທັງໝົດນີ້ ທີ່ໄດ້ກ່າວມາຂ້າງເທິງນັ້ນ ແມ່ນບາງທັດສະນະ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຕີລາຄາ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ທ້າຍສຸດນີ້ ຂໍອວຍພອນໃຫ້ທ່ານປະທານສະພາແຫ່ງຊາດ ພ້ອມດ້ວຍຄະນະປະທານ, ບັນດາທ່ານຮອງນາຍົກລັດຖະມົນຕີ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ ແລະ ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງມີສຸຂະພາບແຂງແຮງ, ອວຍພອນໃຫ້ກອງປະຊຸມຈົ່ງປະສົບຜົນສຳເລັດຕາມຄາດໝາຍ. ຂໍຂອບໃຈ. ຂໍຂອບໃຈຕໍ່ທ່ານຮອງປະທານສະພາແຫ່ງຊາດ ສົມມາດ ພົນເສນາ ທີ່ໄດ້ຂຶ້ນປະກອບຄວາມຄິດຄວາມເຫັນຕໍ່ບົດລາຍງານຂອງລັດຖະບານ. ຕໍ່ໄປນີ້ ເພື່ອເປັນທິດທາງໃຫ້ແກ່ການປະກອບຄວາມຄິດຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ຂ້າພະເຈົ້າຄົງມີບາງຄຳເຈາະຈີ້ມຈຳນວນໜຶ່ງ ເພື່ອໃຫ້ບັນດາທ່ານສະມາຊິກສະພາແຫ່ງຊາດເປັນຂໍ້ຄິດຄົ້ນຄວ້າ. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງວຽງຈັນ. ເຈົ້າ, ໂດຍໃນບົດສະເໜີຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ທີ່ໄດ້ມີການຂຶ້ນສະເໜີກ່ຽວກັບການຈັດຕັ້ງປະຕິບັດວຽກງານຂອງວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ກໍເຫັນວ່າການຈັດຕັ້ງປະຕິບັດໃນໄລຍະຜ່ານມາ 5 ປີຜ່ານມາ ຫ້າວຽກຈຸດສຸມຫຼັກໆທີ່ໄດ້ມີການເຮັດ ໄດ້ມີການຈັດຕັ້ງປະຕິບັດມາ, ເຫັນວ່າວຽກງານດັ່ງກ່າວນີ້ກໍແມ່ນມີຫຼາຍອັນທີ່ໄດ້ຮັບຜົນສຳເລັດ, ໂດຍສະເພາະແລ້ວຜ່ານການປະເມີນນັບແຕ່ 2021 ມາຈົນຮອດ 2025 ນີ້ ເຫັນວ່າບັນດາຜົນສຳເລັດນັ້ນກໍແມ່ນໄດ້ສ້າງເງື່ອນໄຂ ແລະ ກໍຊ່ວຍແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແມ່ນມີລັກສະນະຜ່ອນຄາຍລົງ ແລະ ກໍກ້າວໄປສູ່ສະຖຽນລະພາບເທື່ອລະກ້າວ, ເຊິ່ງສະແດງອອກກໍຄືການຂະຫຍາຍເສດຖະກິດແມ່ນມີ ຫຼືວ່າ GDP ຫັ້ນນະ ແມ່ນມີຈັງຫວະເພີ່ມຂຶ້ນຈາກ 3.5 ສ່ວນຮ້ອຍຂອງປີ 2021 ກໍມາຢູ່ທີ່ 4.3 ສ່ວນຮ້ອຍໃນປີ 2024 ແລະ ຄາດວ່າຈະບັນລຸ 4.8 ສ່ວນຮ້ອຍໃນປີ 2025 ແລະ ໃນນີ້ນີ້ ປັດໄຈຂອງການຂະຫຍາຍເສດຖະກິດທີ່ສຳຄັນນີ້ກໍແມ່ນມາຈາກການຂະຫຍາຍຕົວຂອງການສົ່ງອອກສິນຄ້າໃນເບື້ອງຂອງວຽກງານຂອງສິນຄ້າກະສິກຳ ແລ້ວກໍບັນດາມາດຕະການອື່ນໆທີ່ເປັນປັດໄຈເຮັດໃຫ້ມີຜົນສຳເລັດ. ແຕ່ວ່າໃນພາກຂອງທິດທາງແຜນການໃນຕໍ່ໜ້າ ເພັດອຸດົມ ເພິ່ນບອກວ່າເຖິງວ່າສະພາບຄວາມຫຍຸ້ງຍາກທາງເສດຖະກິດການເງິນແມ່ນໄດ້ຮັບການແກ້ໄຂ ແຕ່ການຜ່ອນຄາຍລົງແມ່ນມີການຜ່ອນຄາຍລົງຢູ່ກໍຕາມ, ແຕ່ວ່າບວກໃສ່ກັບສະພາບການເໜັງຕີງຕ່າງໆຂອງພາກພື້ນ ແລະ ສາກົນ ກໍເຮັດໃຫ້ການຈັດຕັ້ງປະຕິບັດນີ້ພົບກັບຄວາມຫຍຸ້ງຍາກບາງບັນຫາຕື່ມ. ສະນັ້ນແລ້ວກໍໃນທິດທາງແຜນການຕໍ່ໜ້າກໍຈະມີຫຼາຍໆວຽກທີ່ຈະຕ້ອງໄດ້ສຸມໃສ່, ໂດຍສະເພາະກໍແມ່ນເລັ່ງສ້າງຄວາມເຂັ້ມແຂງທາງດ້ານເສດຖະກິດຂອງ ສປປ ລາວ ນີ້ໃຫ້ຫຼາຍຂຶ້ນ ແລ້ວກໍເຮັດໃຫ້ສະພາບໜີ້ສິນນີ້ຫຼຸດລົງຢູ່ໃນລະດັບຕ່ຳກວ່າ 70 ສ່ວນຮ້ອຍຂອງ GDP. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ເຊິ່ງໃນຮ່າງບົດລາຍງານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ກໍຍັງໄດ້ມີການສະເໜີເນາະ ຕໍ່ກັບກອງປະຊຸມ, ໂດຍສະເພາະກໍຄືສະເໜີເຊື່ອມສານຄາດໝາຍວຽກງານຈຸດສຸມຂອງວາລະແຫ່ງຊາດທີ່ຍັງຄົງຄ້າງເຂົ້າເປັນຄາດໝາຍສູ້ຊົນ ແລະ ກໍຍັງສະເໜີເນາະໃຫ້ແຕ່ລະຂະແໜງການເພີ່ມທະວີຄວາມເປັນເຈົ້າການໃນການສະຫຼຸບຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ແລະ ຄົ້ນຄວ້າສ້າງເປັນແຜນງານ ແຜນວຽກຈຸດສຸມ ບຸລິມະສິດລະອຽດ ແລະ ມີການປະສານສົມທົບກັບຂະແໜງການຕ່າງໆທີ່ກ່ຽວຂ້ອງ ເພື່ອຈັດຕັ້ງປະຕິບັດຢ່າງກົມກຽວ ແລະ ເປັນເອກະພາບກັນ. ໃນນີ້ເນາະ ກໍຍັງມີການສະເໜີໃນການເພີ່ມທະວີເຜີຍແຜ່ໂຄສະນາບັນດາມາດຕະການຂອງວາລະແຫ່ງຊາດຢ່າງຕັ້ງໜ້າ, ທຸກພາກສ່ວນຕ້ອງໄດ້ເອົາໃຈໃສ່ເຂົ້າຮ່ວມ ແລະ ຈັດຕັ້ງປະຕິບັດ ແລະ ສະເໜີຈັດສັນງົບປະມານສະເພາະເພື່ອຊຸກຍູ້ໃນການຈັດຕັ້ງປະຕິບັດວຽກງານຈຸດສຸມຂອງວາລະແຫ່ງຊາດ, ໂດຍສະເພາະກໍຄືການສົ່ງເສີມການຜະລິດພາຍໃນເພື່ອທົດແທນການນຳເຂົ້າຂອງສິນຄ້າ ແລະ ການສົ່ງອອກ. ເຈົ້າ, ສ່ວນວ່າໃນພາກບ່າຍກໍບັນດາສະມາຊິກສະພາແຫ່ງຊາດກໍຍັງຈະສືບຕໍ່ເຂົ້າໃສ່ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຕື່ມ. ເຈົ້າ, ເຊິ່ງທຸກທ່ານເນາະ ສາມາດປະກອບຄຳຄິດເຫັນໄດ້ໃນໄລຍະຂອງວາລະການດຳເນີນກອງປະຊຸມແຕ່ລະວັນ, ກໍຢ່າລືມເນາະ ໂທມາໄດ້ທີ່ໝາຍເລກ 156 ໂດຍບໍ່ເສຍຄ່າໃນໂມງລັດຖະການ ແລະ ທຸກທ່ານກໍສາມາດສົ່ງຄຳຄິດເຫັນຂອງທຸກທ່ານມາໄດ້ທີ່ອີເມວ nalao.156@gmail.com ແລະ ທຸກທ່ານຍັງສາມາດຮັບຮູ້ຂໍ້ມູນຂ່າວສານວາລະການດຳເນີນກອງປະຊຸມໃນແຕ່ລະວັນໃນສະໄໝທີ 10 ນີ້ ເຈົ້າ ໄດ້ເນາະ ທີ່ແອັບລາວໜ້າ. ນອກຈາກນີ້ທຸກທ່ານຍັງສາມາດຕິດຕາມຮັບຊົມລາຍການພິເສດຈາກທາງໂທລະພາບແຫ່ງຊາດລາວ ກໍຄືລາຍການພິເສດສະພາແຫ່ງຊາດ ອອກອາກາດທຸກວັນຈັນເຖິງວັນເສົາ ເລີ່ມແຕ່ເວລາ 7 ໂມງເຊົ້າເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງເປັນຕົ້ນໄປ. ນອກຈາກນັ້ນກໍຍັງຕິດຕາມໄດ້ໃນພາກຂ່າວປະຈຳວັນຂອງທາງໂທລະພາບແຫ່ງຊາດລາວ ທີ່ຈະລາຍງານຄວາມຄືບໜ້າຂອງການດຳເນີນກອງປະຊຸມ ນັບຕັ້ງແຕ່ມື້ນີ້ໄປຈົນໄປຮອດວັນທີ 21 ພະຈິກພຸ້ນແຫຼະ ວ່າການເຄື່ອນໄຫວມີຄືແບບໃດ. ເຈົ້າ ແລະ ສຳລັບການຖ່າຍທອດສົດມື້ນີ້ກໍໃກ້ຈະໝົດເວລາລົງແລ້ວ, ກໍຕ້ອງຂໍຂອບໃຈນຳຜູ້ທີ່ໃຫ້ການສະໜັບສະໜູນໃຫ້ແກ່ການຖ່າຍທອດສົດຂອງກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້. ຂອບໃຈບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ໄດ້ໃຫ້ການສະໜັບສະໜູນອິນເຕີເນັດ. ຂອບໃຈໂຄງການສື່ສານຮັບໃຊ້ການນຳ ແລະ ພາກລັດບໍລິຫານທີ່ສະໜັບສະໜູນສາຍໃຍແກ້ວ. ຂອບໃຈກຸ່ມບໍລິສັດ DHK ຈຳກັດ, ບໍລິສັດຊິນເຮ ຢິນຟິນ ຈຳກັດຜູ້ດຽວ. ເຈົ້າ, ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດ. ຝາກທ່ານຜູ້ຊົມໄວ້ໃນພາກບ່າຍນີ້ ໂທລະພາບແຫ່ງຊາດລາວຈະຖ່າຍທອດສົດໃຫ້ທຸກທ່ານນັ້ນໄດ້ຮັບຊົມກັນຕື່ມອີກ ກ່ຽວກັບວາລະຂອງການພິຈາລະນາວຽກງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີ, ເຊິ່ງຈະເລີ່ມຖ່າຍທອດສົດໃຫ້ທ່ານນັ້ນໄດ້ຮັບຊົມແຕ່ເວລາ 13 ໂມງ 45 ເປັນຕົ້ນໄປ. ມື້ນີ້ຂ້າພະເຈົ້າທັງສອງພ້ອມດ້ວຍທີມງານໂທລະພາບແຫ່ງຊາດລາວ ລາທ່ານຜູ້ຊົມໄປກ່ອນ. ຕໍ່ໄປເຊີນທ່ານຕິດຕາມຮັບຊົມລາຍການອອກອາກາດປົກກະຕິຈາກທາງສະຖານີ. ໂຊກດີ. JD Sim, your perfect companion while visiting Laos. After completing a simple KYC registration, you can now share your journey with your friends, your family, and the world. Enjoy visiting the Lao lifestyle, Lao culture, Lao food, and popular tourist attractions, while staying in contact with your family and friends abroad. Any time of the day and anywhere in Laos. No matter where you are in the country, our JD Sim will provide you a high-speed and secure internet access. Even if you're cruising on a boat in the middle of a river, or even if you're hiking deep in the mountains, you'll always have an internet connection. With a great internet speed for a budget-friendly price, tailored specially for all the tourists visiting Laos. You can get your tourist SIM at any Lao Telecom customer service branch in Laos. Stay connected while traveling in Laos with JD SIM. Need more information? Contact our support team 24/7 or visit our website. ເປັນຫຍັງຈຶ່ງເລືອກນ້ຳດື່ມແຮ່ທາດມິເນໂຣ? ເພາະເປັນນ້ຳແຮ່ທາດທຳມະຊາດ 100% ທີ່ບໍ່ຜ່ານການປຸງແຕ່ງ, ມີຄ່າ pH ທີ່ເປັນກາງ, ໃຫ້ລົດຊາດທີ່ນຸ້ມ, ຊ່ວຍປັບຄວາມສົມດຸນຂອງຮ່າງກາຍ, ເຕັມໄປດ້ວຍແຮ່ທາດທຳມະຊາດທີ່ມີປະໂຫຍດ, ຈຶ່ງຢາກມອບສິ່ງທີ່ດີທີ່ສຸດໃຫ້ກັບທ່ານ. ເລືອກນ້ຳດື່ມແຮ່ທາດ, ເລືອກນ້ຳດື່ມມິເນໂຣ. ຢ່າລືມຣີໄຊເຄິລນຳເດີ້.